ຈົ້າ ສະບາຍດີທຸກຜູ້ທຸກຄົນເນາະ ທີ່ເຂົ້າຮ່ວມໄລຟ໌ສົດໃນການແຂ່ງຂັນຮອບເຊມິໄຟນອລເນາະເຈົ້າ ຂອງ WIG ນາຄາລຸ້ນ U9 ຂອງພວກເຮົາ. ເຈົ້າ ສະບາຍດີ. ພວກເຮົາກໍຂໍຂອບໃຈກັບພີ່ນ້ອງຊາວລາວທຸກຄົນເນາະເຈົ້າ ທີ່ໃຫ້ກຳລັງໃຈ ເປັນແຮງເຊຍແຮງໃຈໃຫ້ພວກເຮົາ ຈົນມາເຖິງຮອບເຊມິໄຟນອລໄດ້ເລີຍເນາະເຈົ້າ. ຕອນນີ້ພວກນ້ອງໆເຮົາກຳລັງອົບອຸ່ນຮ່າງກາຍເນາະເຈົ້າ ຢືດແຂ້ງຢືດຂາ. ອາກາດຕອນນີ້ແມ່ນເລີ່ມຮ້ອນແລ້ວເນາະເຈົ້າ. ມື້ເຊົ້ານີ້ໜາວຫຼາຍ ຈາກ 11 ອົງສາ ອຸນຫະພູມຂຶ້ນມາຕອນນີ້ປະມານ 23 ອົງສາເຈົ້າ. ກໍຖືວ່າຍັງເຢັນໆຢູ່ ແຕ່ວ່າຍ້ອນວ່າມີແດດ ມັນກໍເລີຍເຮັດໃຫ້ອຸ່ນໆເນາະເຈົ້າ. ໂດຍ ຂອບໃຈ. ຝາກກົດໄລກົດແຊໃຫ້ກັບນ້ອງໆແດ່ເດີເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆເຮົາແຂ່ງຂັນ ເພື່ອທີ່ຈະເຂົ້າໄປສູ່ຮອບຊິງໃນມື້ອື່ນນະເຈົ້າ. ຕອນແລງຈະເປັນຂອງ U11 ນະເຈົ້າ 11 U11 ເຕະກີ່ໂມງ? ເຈົ້າ ຫຼັງຈາກ U9 ເຕະລຽບຮ້ອຍແລ້ວ ຈະແມ່ນ U11 ຕໍ່ເລີຍນະເຈົ້າ ຢູ່ຄົນລະເດີ່ນເຈົ້າ. ມື້ອື່ນແອດຈະລາຍງານກ່ຽວກັບການແຂ່ງຂັນໃນຮອບມື້ອື່ນ ຫຼັງຈາກແຂ່ງຂັນຈົບແລ້ວນະເຈົ້າ ເພາະວ່າຕາຕະລາງບາງເທື່ອທາງ ສປ ຈີນເອງ ເພິ່ນມີການອັບເດດຕະຫຼອດເວລາເຈົ້າ. ຍັງບໍ່ທັນໄດ້ເລີ່ມເຈົ້າ, ຕອນນີ້ກຳລັງລໍຖ້າທີມທາງຂ້າງນີ້ເພິ່ນເຕະລຽບຮ້ອຍແລ້ວ ຈຶ່ງຈະເປັນນ້ອງໆຕໍ່ເລີຍນະເຈົ້າ. ປົກກະຕິແມ່ນເລີ່ມແລ້ວ ແຕ່ວ່າຍ້ອນຫຼາຍໆຢ່າງເຈົ້າ ມີການປ່ຽນແປງ ເພິ່ນເລີຍຫຍັບເວລາໄປອີກໜ້ອຍໜຶ່ງເຈົ້າ. ປົກກະຕິເພິ່ນຈະເລີ່ມປະມານ 15 ໂມງ 20 ຂອງຢູ່ນີ້ ກໍຈະຕົກເປັນເວລາບ່າຍ 2 ໂມງ 20 ຢູ່ບ້ານເຮົາເນາະເຈົ້າ. ແຕ່ຕອນນີ້ເພິ່ນທາງເຂົາເຈົ້າຍັງບໍ່ທັນໄດ້ແລ້ວເທື່ອ ກະແມ່ນພວກເຮົາແມ່ນກຽມລໍຖ້າເຂົ້າໃນນັດຕໍ່ໄປເລີຍ. U11 ແມ່ນເລີ່ມຈາກ 3 ໂມງ 15 ນະເຈົ້າ. ເປັນໃດຕາວັນ ມີຫຍັງລົມນຳເພິ່ນບໍ່? ສົ່ງສະບາຍດີພໍ່ແມ່ບໍ່? ອັນນີ້ໄປຖ່າຍທາງນີ້ເນາະ ພາກັນຫຼົບແດດນະເຈົ້າ ຕອນນີ້ ໂຄຊເຮົາກຳລັງວາງແຜນກັບນ້ອງໆເນາະ ເພິ່ນຕ້ອງວາງເກມໃຫ້ຮັດກຸມທີ່ສຸດເນາະ ເພາະວ່າເປັນນັດທີ່ສຳຄັນ ເພື່ອທີ່ຈະເຂົ້າຊິງຊະນະເລີດໃນມື້ອື່ນ. ລັກກີ້ມີຫຍັງຝາກໃຫ້ FC ບໍ່? ຝາກຊົມຝາກແຊກັນຫຼາຍໆເດີ ກັບ ຢືນຢູ່ໜ້າກ້ອງ ເອົາໄມແປັບໜຶ່ງເດີ ເອີຍ ເອົາໄມໃຫ້ກັນເດີ. ເຕຍເຫີດ. ໂອເຄ. ເດັກໆ ว่างถ่ายวิดีโอเด็กๆ ให้กำลังใจวันชิงแชมป์เด้อ. ຕອນນີ້ຮູ້ສຶກຈັ່ງໃດເນາະ ເຂົ້າມາເຖິງຮອບນີ້? ຮູ້ສຶກດີໃຈຫຼາຍໆ ທີ່ໄດ້ເຂົ້າຮອບສີ່ທີມ. ໂອ້ ເຈົ້າ ເກັ່ງເດີ ເກັ່ງຫຼາຍ ເກັ່ງຫຼາຍ. ພໍ່ແມ່ພີ່ນ້ອງບອກວ່າພວກນ້ອງເກັ່ງຫຼາຍ ເຂົ້າມາຮອບທີມສຸດທ້າຍ ທີມສຸດທ້າຍນີ້. ສະບາຍດີ ຝາກຊົມຝາກເຊຍຫຼານໆ ຫຼາຍໆ ແດ່ເດີ ຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮອບສີ່ທີມ ກັບໄປບ້ານເຮັດແນວແຊບໆ ໃຫ້ກິນແດ່ເດີ. ໂດຍ ຂອບໃຈເດີ. ຣີວິວນ້ຳແດ່ ຣີວິວນ້ຳ. ນ້ຳຫຍັງເກາະ ເກືອແຮ່ອອກໃໝ່ເນາະ. ນ້ຳໄອຈີ ລົດບັກກ້ຽງ. ມັກກິນຫຍັງທີ່ສຸດ ອາຫານລາວ? ຕຳບັກຫຸ່ງ ປີ້ງປາ. ໂອ້ ຕຳບັກຫຸ່ງປີ້ງປາ ແຊບເດ້ເນາະ. ບໍ່ຊັ້ນກະແໜມເນືອງ. ແມ່ນຫຍັງເກາະ? ບໍ່ຊັ້ນກະແໜມເນືອງ. ໂອ້ ມັກກິນແໜມເນືອງຫວາ? ສຸດຍອດ. ຕາວັນເດ ເປັນຈັ່ງໃດ? ໂດຍ ໄດ້ຢູ່. ດຽວມັນຊິຕັດໄປນະ. ໂດຍ. ມັງກອນ ມັງກອນ. ແຟນໆ ເພິ່ນຖາມຫານ້ອງມັງກອນເນາະເຈົ້າ ເປັນຈັ່ງໃດ? ຮູ້ສຶກແນວໃດເນາະຕອນນີ້? ແນມເບິ່ງກ້ອງທາງນີ້ເດີ. ດີໃຈທີ່ໄດ້ເຂົ້າຮອບສີ່ທີມ ແລ້ວກະຊິງເຂົ້າຊະນະເລີດ. ເປັນຈັ່ງໃດ ມາຈີນທຳອິດນີ້ ຮູ້ສຶກແນວໃດ? ຮູ້ສຶກດີໃຈ ແລ້ວກະພູມໃຈ ແລ້ວກະຕື່ນເຕັ້ນ. ມີໝູ່ບໍ່? ມີໝູ່ຢູ່ຈີນບໍ່? ມີ. ມີຫຼາຍບໍ່? ຄົນດຽວ. ເຂົາມີຫຼາຍນະ. ນັກຮັບ. ໂອ້ ນັກຮັບບໍ່? ມີນັກຮັບ ແລ້ວກະນັກເຕະ. ໝູ່ຊື່ຫຍັງ? ບໍ່ຮູ້ ບໍ່ໄດ້ຖາມ. ໝູ່ເຮົາ ເອົານ້ຳມາໃຫ້. ເປັບຊີ ເປັບຊີ ມີຄົນຖາມຫາ. ເລັວໆໆ ອູ້ ອູ້ ອູ້. ໂດຍ ເປັນຈັ່ງໃດເນາະ? ຮູ້ສຶກຈັ່ງໃດ? ດີໃຈ. ດີເນາະ. ໄດ້ຍິນວ່າສາຍານ້ອງແມ່ນເປັບຊີຊິນດາດຊິຫວາ? ໂດຍ. ໂດຍ ບໍ່ໄດ້ມາງ່າຍໆເດ້ເນາະ. ໄດ້ມາຍ້ອນຫຍັງ? ຍ້ອນ ເອົ້າ ຍ້ອນມັກກິນຊີ້ນດາດບໍ? ຍ້ອນນະຄັບ. ຖາມ ຖາມນະຄັບແດ່ວ່າ ບໍ່ຊາ ເຂົາບອກວ່າຍ່ຽວໃສ່ບົວນີ້ມັນແມ່ນເລື່ອງແທ້ບໍ່? ໂອ້ ຢ່າໄປມົ້ວຫຼາຍ. ມີໄມມັນກໍເວົ້າໃສ່ໄມ ກໍເວົ້າ. ໂດຍ ຂອບໃຈ. ສຳພາດທຸກຄົນ ແບງ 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 ອ່ະ ແບງ. ເປັນຈັ່ງໃດເນາະ ເຂົ້າມາຮອບສີ່ທີມສຸດທ້າຍນີ້ ຮູ້ສຶກຈັ່ງໃດແມ່? ໂອ້ຍ ບໍ່ເຫັນແບງ ເອົາໃໝ່ ເອົາໃໝ່ ຍິ້ມຫວານ ຍິ້ມຫວານ. ງ ເຮັດດູແບງ ໄປຫັດ. ມີຫຍັງລົມກັບພໍ່ແມ່ບໍ່? ຄິດຮອດອີ່ແມ່ຫຼາຍ ນອນເວັນແລ້ວເດີ ນອນເວັນແລ້ວເດີນະ. ບໍ່ ຖ້າອັນ ຖາມແດ່ ໄຫ້ຄິດຮອດແມ່ນີ້ແມ່ນເລື່ອງແທ້ບໍ່? ໄຫ້ ແມ່ນ ແມ່ນ. ອາຊີ ອາຊີ. ຮູ້ສຶກຈັ່ງໃດ ເຈົ້າບໍ່ສີແຂ້ວມາ 10 ກວ່າມື້? ວິນີຊິອຸສ ຈູເນຍ ຢ່າໄປ ຢ່າໄປ ລູກາກູ. ໂອ້ຍ ຢ່າມາ ກູພໍ ອີຫຍັງ ອີຫຍັງ? ນາຍ ແມ່ມຶງແຊນມາສູ້ໆ ມາເຂົ້າຮອບ 4 ທີມສຸດທ້າຍ. ຮູ້ສຶກດີໃຈທີ່ໄດ້ເຂົ້າຮອບເນາະ. ໂອ້ຍ ຄິດຮອດແມ່ເດີ. ເຈົ້າແບງ ບໍ່ຍິງດອກ ຍິງລູກໜຶ່ງ ດຽວພໍ່ຊື້ໂທລະສັບໃຫ້. ສຳພາດພີດແດ່. ພີດ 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 ມາ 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 Come on Come on. ເອົ້າ ເຈົ້າຮູ້ສຶກຈັ່ງໃດ? ຮູ້ສຶກຫຍັງ? ກູຖາມເນາະ ເອົ້າ ຮູ້ສຶກຈັ່ງໃດ? ແມ່ ສີ່ທີມ ກະດີໃຈ ກະດີໃຈ. ເອົາ ຖາມເອງ ຖາມເລີຍ ເປັນພິທີກອນເລີຍ ພິທີກອນເລີຍ. ເຈົ້າວ່ານັດນີ້ຈະຊະນະບໍ່? ບໍ່ຮູ້ ຢ່າໄປແນ່ ອ້າຍບໍ່ເຫັນ. ເຈົ້າຮູ້ສຶກຄິດຮອດແມ່ບໍ່? ຄິດຮອດ. ແມ່ນບໍ່? ບໍ່ ຄິດຮອດ. ຄິດຮອດອ້າຍບໍ່? ຄິດຮອດແມ່ບໍ່? ເອົາ ເອີຍ ມຶງຖາມ ຄິດຮອດ ໃຫ້ມັນສຳພາດ. ຢາກເມືອບໍ່? ຢາກ. ຢາກເມືອມື້ອື່ນ. ເມືອມື້ອື່ນກະດີ. ບໍ່ແມ່ນນະ ມັນພຸດ. ມາສຳພາດມຶງຕໍ່ເລີຍ ມາສຳພາດເອງ. ສະບາຍດີ. ໜ້າຈະໄດ້ແຊັມ ມື້ອື່ນມາເຂົ້າກັນ. ກັບວັນທີ 8 ເສຍເວົ້າຢ່າງນີ້ນະ. ໄປສຳພາດແມ່ ຮູ້ສຶກດີໃຈບໍ່ທີ່ໄດ້ເຂົ້າ? ເຈົ້າວ່າຊິຊະນະບໍ່? ຊະນະ. ມີຄວາມໝັ້ນໃຈ. ເຈົ້າວ່າເຈົ້າຊິຊະນະເຂົ້າຮອບສີ່ທີມບໍ່? ເຂົ້າມາແລ້ວ ເຂົ້າມາແລ້ວເດ້ນ້ອງ. ມາແລ້ວ. ອໍ ເຈົ້າວ່າຊິໄດ້ທີໜຶ່ງບໍ່? ໄດ້. ຈັກເປີເຊັນ? 1 ລ້ານ. ໂອ້ 1 ລ້ານເປີເຊັນມັນບໍ່ມີເດ້. 100 ມີແຕ່ 100 ກັບ 10. ຫຍັງຕໍ່? ອໍ ເຈົ້າເມືອໄປ. ຖາມ FC ອາຊີ ອາຊີມາໂຕດຳ ມາ FC ອາຊີເນາະ ອາຊີມາແລ້ວ. ນີ້ ເຈົ້າຮູ້ສຶກຈັ່ງໃດທີ່ເຈົ້າບໍ່ໄດ້ສີແຂ້ວມາ 10 ມື້? ກູຖູທຸກມື້. ແບງຢ່າບອກແບງ. ຮູ້ສຶກດີໃຈບໍ່ທີ່ໄດ້ເຂົ້າຮອບສີ່ທີມ? ຮູ້ສຶກດີໃຈແຮງ. ຢາກກິນເຂົ້າບໍ່? ບໍ່ ຍັງບໍ່ຮອດໂມງ. ອໍ ດຽວຕອນແລງມຶງບໍ່ຕ້ອງກິນ. ກິນ. ບໍ່ຕ້ອງ. ກິນ. ບໍ່ຕ້ອງ. ກິນ. ມຶງຕຸ້ຍເກີນຫຼາຍ. ກ້ວຍຄືຫຍັງ? ໄປສີແຂ້ວໜຸ່ຍ. ກ້ວຍ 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 ຢ່າງຽບ ກ້ວຍ ຢ່າງຽບ. ມາ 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 Come on Come on. ນີ້ ເບິ່ງບາດເນາະ ສູ້ລົບມາເບິ່ງບາດເນາະພີ່ນ້ອງ. ຂອງແທ້. ເຈັບບໍ່? ເຈັບຕົວນະ. ນີ້ເດ້ ເຈັບບໍ່? ອໍ ເຈັບບໍ່? ເຈັບຕົວນະ. ເອົາ ແລ້ວມຶງໄປເຮັດແມ່ມຶງຫຍັງອະ? ເຈັບນະ. ໂອ້ ບັກໂງ່. ເອົາ ຈັບ ໃບກ້ວຍ. ອາບນ້ຳບໍ່ແບງ? ແບງອາບນ້ຳບໍ່ແບງ? ອາບ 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 ແຕ່ບໍ່ມີສະບູ. ແມ່ນ ອາບແລ້ວບໍ່ມີສະບູ. ສົ່ງສະບູມາຈາກຟ້າແດ່. ມີແຕ່ແດດຕອນນີ້. ເອົາ ປາກກາດຳ. ເອົານາຍ ແມ່ເຂົາ FC ຫຼາຍນາຍ ນາຍ FC ມາ ນາຍ ໄອ້ນາຍມາ. ສຳພາດດີໆແມ່ ເຈົ້າເປັນພິທີກອນດີໆ. ສະບາຍດີ. ເຈົ້າຂ້ອຍແມ່ ເວົ້າເຈົ້າເວົ້າຂ້ອຍແມ່. ເວົ້າແລ້ວ ເວົ້າແລ້ວພີ່ນ້ອງປ້ອງປາຍ. ເວົ້າຫຍັງນີ້? ຮູ້ສຶກດີໃຈບໍ່ທີ່ໄດ້ເຂົ້າ ອະນຸສັກ ອະນຸສັກ. ຮູ້ສຶກດີໃຈເນາະ. ຈະເມັນມາ. ຮູ້ສຶກດີໃຈທີ່ໄດ້ເຂົ້າຮອບສີ່ທີມ. ຝົນຕົກບໍ່ຕອນນີ້ນະ? ຕົກຕອນໃດ? ຕົກຢູ່ໃສ? າມແມ່ ມີແຕ່ຜູ້ແດດເນາະ. ສຳພາດແມ່ ຊົນເຜົ່າເນຍ ຮ້ອງເພງກີ້ນີ້ ຖາມແມ່ ຖາມແມ່ ຕິກເລື່ອງ ອ້າວ ພິທີກອນຖາມແມ່ ພິທີກອນກໍຖາມແມ່ ກັບຖາມ ຖາມ ເຈົ້າຄິດຈັ່ງໃດທີ່ເຈົ້າຈະໄດ້ເຈີກັບທີມນີ້? ຮູ້ສຶກດີໃຈເນາະ ທີ່ໄດ້ມາເຈີກັນ. ຮະ? ເອົາ ຮູ້ສຶກດີໃຈເດ້. ອໍ ຮູ້ສຶກດີໃຈເນາະ ທີ່ໄດ້ມາເຈີທີມນີ້ ເຮົາຈະເຮັດໃຫ້ມັນດີທີ່ສຸດ. ຕອນນີ້ FC ຂໍໃຫ້ນ້ອງລອງຮ້ອງເພງ ຢູຈີນາຄາໃຫ້ແດ່. ເອີຍນາຄາ ເຈັດສຽງເດ້ແບງ ເຈັດສຽງ ເອີຍນາຄາ ເອີຍນາຄາ ຕຶງ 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 ເຂົ້າໄປເລີຍ ຕຶງ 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 ເອີຍນາຄາ ຫຍັງນາຄາ ຕີ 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 ເອີຍນາຄາ ຕຶງ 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 ຊິຮ້ອງເພງ ຈາມາຈາຈິງຈາ ມາຈາຈິງຈາ ມາຈາຈິງຈາ ອໍ ເລັວໆ ດູ ຊິວອມນີ້ ເວຍນາຄາ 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 ລາ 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 ເວຍນາຄາ ເຂົາບອກວ່າ FC ເບວ FC ເບວ ທີເກວ ສຳພາດຊົນເຜົ່າແດ່. ໂອ້ ຕາ ຕາ ຈິງຕາ ຕາ ຈິງຕາ ເປົາ ເປົາ ສຳພາດຊົນເຜົ່າແດ່. ສຳພາດຊົນເຜົ່າ ພໍແລ້ວ ພໍແລ້ວ ບາຍບາຍ ໄປແຂ່ງກ່ອນ. ເຂົາປຸ້ມອີກຄົນລະ 15 ບາດ. ຖາມຫາເບວເຂດແດງ ເອົາຈັກໜ້ອຍບໍ່? ເກັບບໍ່ຢູ່ ເກັບບໍ່ຢູ່. ໂອເຄ ນ້ອງແຮັກເກີຄົນລອງຊັ້ນ. ເອົ້າ ນ້ອງແຮັກເກີບໍ່ ນ້ອງແຮັກເກີຢູ່ລາວນະ. ນຸສັກອີກລະ ໄປເລື່ອງ ເລື່ອງ ອັນນຸສັກເປັນອັນພິທີກອນບໍ່? ໂອເຄ ໂດຍ ບອກນ້ອງເປັນຄົນ ບາຍ. ວັນນີ້ຈຶ່ງມາສຳພາດຄັບ. ສະບາຍດີເນາະ. ໂດຍ ຫຼານຊິເບວເນາະ. ຫຼານຊິມາສຳພາດກູໝູ່ເນາະ. ຫຼານມາສຳພາດອັນກະໝູ່. ໄດ້ ໄດ້. ກະໝູ່ ເອົາກະໝູ່ ເອົານ້ຳມານະ. ສະບາຍເລີຍ. ໂອ້ ມຶງດັງເລີຍເດ້ 2000 ຄົນແລ້ວເດ້. ມຶງຢາກລົງຕົວຈິງບໍ່? ເອົາເລີຍ. ຊື່ຫຍັງ? ແນະນຳຊື່. ຊື່ອາເປົາ ເວລາຮຽນຫຍັງ? ຮຽນໄມລີ. ດີໃຈບໍ່ ໄປແຂ່ງຢູ່ຈີນຄັ້ງແລກນີ້? ດີໃຈ. ເວົ້າດີແມ່ ສາກະມຸແມ່. ເວົ້າພາສາໄທບ້ານ ເລະຣຽບ. ຂອບໃຈກອງເຊຍ ເປັນພາສາບ້ານເຈົ້າໄດ້ດູແມ່. ເວົ້າບໍ່ເປັນ ເວົ້າບໍ່ເປັນ. ບາດໜຶ່ງ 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 ບາດໜຶ່ງກໍພໍເລີຍ. ພາສາບ້ານມຶງ ເສຍອີເລີມ. ເສຍນ້ອຍເດ້ ບໍ່ເຂົ້າໄປສຳພາດເນາະ ນະ ມີຜູ້ຖາມຫາເດ້. ເສຍອີເລີມ ກໍເອຍອີລະມຶມ. ບໍ່ ບໍ່ ໄປ ໄປ ແນ ນະນຳຊື່ທຸງຄ່ະ. ສະບາຍດີ ນ້ອງຊື່ເຟເນາະ. ເອົາ ມາໃໝ່ອີກລະ. ເອົາເຟໄປກ່ອນດູ. ເວົ້າໄປກ່ອນ. ໄລຟ໌ສົດນີ້ນະ. ກົດໃສ່ກ້ອງ ບໍ່ໄດ້ຍິນສຽງ. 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 ບໍ່ໄດ້ເປີດໄມ. ໂອ້ ເວົ້າດົນ ໆ. ເປີດແລ້ວນະ. ຮັລໂຫຼ ຮັລໂຫຼ ຮັລໂຫຼ. ເຊັກ ເຊັກ. ໂດຍ ໄດ້ແລ້ວ. ໄດ້ຍິນແລ້ວບໍ່? ໄດ້ຍິນແລ້ວບໍ່? ໂຫຼ ໂຫຼ ໜຶ່ງ ສອງ ສາມ ໄດ້ຍິນແລ້ວບໍ່? ໃຫຍ່ໄວເດີ. ໂອເຄ ເອື້ອຍ ໃຫຍ່ໄວ. ເປ້ມີຫຍັງລົມບໍ່? ນັກຮັບເຮົາ. ດີໃຈເນາະ ທີ່ໄດ້ເຂົ້າຮອບສີ່ທີມ ເຫຼືອອີກສອງນັດສຸດທ້າຍ ບໍ່ຮູ້ວ່າຈະໄດ້ແຊ້ມກັບບ້ານຫຼືບໍ່. ຢ່າອາຍແມ່ອາເປົາ ເຊື່ອ ເຊື່ອ. ຢ່າອາຍແມ່ອາເປົາ. ເບິ່ງກັນມາສຳພາດແດ່. ທີມເຮົາເຈີກັບທີມນີ້ແມ່ນບໍ່? ບໍ່ໄດ້ຍິນສຽງ ຍັງບໍ່ໄດ້ຍິນສຽງ. ຮັລໂຫຼ ຮັລໂຫຼ ຮັລໂຫຼ. ຄືຍັງໂມງ. ແມ່ນແລ້ວ ສຽງນ້ອງ ເປັນນຳອາກາດເດ້ເນາະເຈົ້າ ອາກາດເຢັນຫຼາຍມື້ເຊົ້ານີ້ ນ້ອງຫຼາຍຄົນສຽງເພິ່ນແຫບໝົດເນາະ. ເຈົ້າ ຖ້ານຳກັນອີກບໍ່ດົນນະເຈົ້າ ດຽວການແຂ່ງຂັນຈະໄດ້ເລີ່ມຂຶ້ນແລ້ວ. U11 ແມ່ນຕໍ່ຈາກ U9 ເລີຍເນາະເຈົ້າ ປະມານ 3 ໂມງ 15 ເຈົ້າ. ມື້ນີ້ແອດໄດ້ເອົາສາຍາຂອງນ້ອງໆແຕ່ລະຄົນມາຝາກນະເຈົ້າ. ເມື່ອກີ້ນີ້ອ້າຍເປັບຊີເຮົາ ນຳເບີ 1 ເນາະ ຜູ້ຮັກສາປະຕູ ເພິ່ນໄດ້ເວົ້າໄປແລ້ວເນາະວ່າ ເພິ່ນມີສາຍາວ່າ ເປັບຊີຊີ້ນດາດນະເຈົ້າ. ເພິ່ນວ່າເພິ່ນມັກກິນຊີ້ນດາດ. ເປັບຊີ. ອໍ ນ້ຳເປັບຊີ. ໂດຍ ແລະ ທຸກໆຄົນຮູ້ຢູ່ແລ້ວເນາະວ່າ ເບີ 13 ມັງກອນນີ້ແມ່ນ ສາຍາເພິ່ນແມ່ນຫຍັງ? ເອັມບັບເປ້ເນາະເຈົ້າ. ເອັມບັບເປ້ ແລ້ວກະກຳມະກອນ. ກຳມະກອນ ກຳມະກອນນີ້ຍ້ອນວ່າໂຄ້ຊເປີ້ນເພິ່ນພາກ ແລະ ເພິ່ນເອີ້ນຊື່ເພິ່ນເປັນກຳມະກອນເນາະ. ສ່ວນສາຍາຂອງລັກກີ້ນຳເບີ 15 ແມ່ນລົດພ່ວງເນາະ. ເປັນຫຍັງຄ່ອຍເປັນລົດພ່ວງກໍ? ໝູນຍາກ. ໂອ້. ມິດຊີເມືອງລາວແມ່ນທ້າວອະນຸສັກ ວິໄລກຸນເນາະເຈົ້າ ນ້ອງບິວເກດຂອງພວກເຮົາ. ໃຈຫຼາຍປານໃດເນາະ ນັດນີ້? ສ່ວນສາຍາຂອງກ້ວຍນຳເບີ 4 ເຮົາລະແມ່ນກ້ວຍຈີ່ເນາະ ເພິ່ນຕັ້ງໃຫ້ກັນເອງເນາະ. ສ່ວນທັນວາເບີ 9 ສາຍາຂອງເພິ່ນແມ່ນທັນວາລາສີທະນູເນາະເຈົ້າ. ແຕ່ລະສາຍາແມ່ນໄດ້ມາ ບໍ່ແມ່ນຂອງຂ້ອຍເນາະ. ຈີຈ້າຈ້າ ປຽກວະ. ໂດຍ ຂອບໃຈຫຼາຍໆສຳລັບ FC ເອັມບາເປ້ເນາະ ເພິ່ນແລ່ນຫັນຂະໜາດເດ້ເຈົ້າ. ແບງ ແບງ ມາດູແບງ ສາມ. ພິກນີ້ໄດ້ຍິນວ່າມີສາຍາວ່າແບ້ບໍເຈົ້າ? ລັກກີ້ນີ້ສຸກີ້ລ້າງລວມ ລັກກີ້ນີ້ສຸກີ້ລ້າງລວມ ສຸກີ້ລ້າງລວມ. ສ່ວນສາຍາຂອງນຳເບີ 6 ນາຍນະແມ່ນນາຍຈີນາຍໂມ້ເນາະເຈົ້າ. ອານາຄອນດາ ອານາຄອນດາ ນາຍຈີນາຍໂມ້. ຕັ້ງໃໝ່ ບໍ່ເອົາຈີນາຍໂມ້ເດີ. ໂອ້ ໄຫຼກັບກູ. ສ່ວນສາຍາຂອງນຳເບີ 5 ເນາະ ອາຊີ ເພິ່ນບອກວ່າ ລູກາກູເນາະເຈົ້າ. ອັນນີ້ແອດເອງກໍຍັງບໍ່ຮູ້ຄວາມໝາຍເນາະ ແຕ່ວ່າເພິ່ນຕັ້ງໃຫ້ກັນເອງເນາະເຈົ້າ. ອັນໜຶ່ງມີສາມແພັກຕົວະ ອັນນີ້ສາມແພັກກໍເອົາຢ່າງ. ສ່ວນສາຍາຂອງນຳເບີ 8 ພິກ ແມ່ນຕຳບັກຫຸ່ງບໍ່ໃສ່ໝາກເຜັດນະເຈົ້າ. ໄດ້ຍິນວ່າເພິ່ນມັກກິນຕຳບັກຫຸ່ງຫຼາຍ ແຕ່ວ່າກິນເຜັດບໍ່ໄດ້ເນາະ. ຕອນນີ້ນ້ອງໆເຮົາກຳລັງເຂົ້າສູ່ເດີ່ນ ການແຂ່ງຂັນໃກ້ຈະເລີ່ມຂຶ້ນແລ້ວເນາະ ອີກໄວໆນີ້ເຈົ້າ. ລີ ລີ ເອົາທຸງແລກປ່ຽນອອກມາ. ຈຸດໂທດເຮີ້ຍ ຈຸດໂທດ ມຶງຈຸດໂທດຊິ. ໂອ້ ຂໍໂທດຫຼາຍໆເນາະເຈົ້າ ເຂົາເຈົ້າ ທີມນັ້ນເພິ່ນສະເໝີກັນເຈົ້າ ກໍເລີຍຊິມີການເຕະຍິງລູກໂທດເນາະ. ເຮົາກໍຈຳເປັນໄດ້ຖ້າໄປອີກຈັກຄາວໜຶ່ງເນາະ. ຄືທີ່ຜູ້ຊົມທາງບ້ານໄດ້ເຫັນນຳແອດນີ້ແຫຼະເຈົ້າ ເວລາເພິ່ນຕັ້ງມາບາງເທື່ອນີ້ບໍ່ຕົງເລີຍເນາະ ອາດຊິມີການປ່ຽນແປງຕະຫຼອດເຈົ້າ. ກ້ອງໂຄດງາມ. ໂດຍ ເອົາມາ ເຂົາເຈົ້າບໍ່ໃຫ້ບິນ. ໄປຕັ້ງຊື່ ຂ້ອຍຕັ້ງໃໝ່ເດີ. ມີແຕ່ເຂົາເຈົ້າບິນໄດ້ ເຮົາບິນບໍ່ໄດ້. ຈີນາຍໂມ້ນະ ຕັ້ງຂ້ອຍໃໝ່ເດີ ຕັ້ງຈີນາຍໂມ້. ມາເບິ່ງກັນເນາະ ເຂົາຈະດວນຈຸດໂທດ ວ່າທີມໃດຈະຊະນະ. ກວ່າທີມເສື້ອເຫຼືອງໄວ້ນາຍ. ເອົາ ລົງ ເສືອຈະລົງຫຍັງ? ເຫຼືອງ ຫຼືຟ້າ? ຟ້າກູ ກູເຫຼືອງກູ ຟ້າ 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 ກູເອົາຟ້າຄືກັນ ນາຍ. ເຈົ້າ ມາເບິ່ງນຳກັນເນາະ. ອັນນີ້ທີມຂອງທາງ ສປ ຈີນ ເຂົາເຈົ້າສະເໝີກັນເລີຍ ໄດ້ມາຍິງຈຸດໂທດກັນເນາະ. ນ້ອງໆມານັ່ງຂ້າງໆ ແມ່ນມາຖອດຖອນບົດຮຽນເບິ່ງຂອງເຂົາເຈົ້ານຳ. ເຂົ້າໄປແລ້ວນະເຈົ້າ ເມື່ອກີ້ນີ້. ຕ້ອງຖ້າທີມນີ້ເຕະແລ້ວກ່ອນເຈົ້າ ພວກເຮົາຈຶ່ງຊິໄດ້ເລີ່ມ. ເພາະວ່າມັນກົດດັນ. ເອີຍ ນີ້ເວົ້າພາສາຈີນໃຫ້ເຂົາເບິ່ງນະ. ຈີນ ພາສາຈີນ ນີ້ 你好老公. ເຂົາບອກໃຫ້ເວົ້າເດ້. ຂ້ອຍເວົ້າຈີນບໍ່ເປັນເນາະ ຂ້ອຍເວົ້າແຕ່ໄທ ລາວ ກັບອາເມລິກາເນາະ. ໄທ ລາວ ແລະ ອາເມລິກາ. ເວົ້າພາສາຈີນໃຫ້ເບິ່ງແດ່ອ້າຍເຮົາ. ໂອ້ ເບວ ເຂົາເຈົ້າບອກວ່າຢາກໄດ້ຍິນເບວເວົ້າພາສາຈີນ. ເອົາໄໝ? ໂອ້ ກໍມີອີກລະ. ບໍ່ເຂົ້ານີ້. ເຮີ້ຍ ມັນມາແລ້ວເຮີ້ຍ. ຂຽວ ຂຽວ ຄິວເດ້. ໄດ້ເຕະກັບໝູ່ບັດນີ້ມື້ນີ້. ເສືອ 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 ເຮີ້ຍ ເຮີ້ຍ. ຖ້າເຂົ້າກັບໄປລາວ ເຮັດຕຳບັກຫຸ່ງໃຫ້ກິນເດີ. ໂອ້ຍ ຕິດເຊບອີກແລ້ວບັດນີ້. ໄດ້ກິນແລ້ວແຫຼະ. 2-2 ແມ່ນບໍ່? 3-2. ວົວຊໍ. ແມ່ນບໍ່? ເມື່ອກີ້ນີ້ເຂົ້າແລ້ວບໍ່? ທີມໃດນຳ? ເສື້ອສີຟ້າເດ້. ສີເຫຼືອງຍິງເຂົ້າເມື່ອກີ້ ສີຟ້າຍິງອີກ. ສີຟ້ານຳ. ສີຟ້ານຳ ນຳ ສີຟ້ານຳ. 4-3. ທຸງເຮັດໃໝ່ເນາະ. ເລື່ອງພວກນ້ອງເຕະນີ້ແມ່ນອັນນັ້ນທາງໃດ? ໃກ້ແຫຼະ. ມັກຍິງເຂົ້າທາງໃດ? ບໍ່ບອກ ບໍ່ບອກ. ຊ້າຍ. ບໍ່ບອກ. ເພາະວ່າອັນນີ້ຍິງກາງ. ທີມເສື້ອຟ້າ ພວກເຮົາເຄີຍເຈີແລ້ວເນາະ ຢູ່ເກົ້ານະ. ອັນ ເພິ່ນບອກວ່າໄດ້ຍິນວ່າຟັງເປັນພາສາອາເມລິການີ້ ພາສາຫຍັງ? ເວົ້າແດ່ ເວົ້າໃຫ້ຟັງແດ່. ໃສ່ເກີບຖ່າຍ. ເວົ້າຫຍັງ? ເວົ້າພາສາອາເມລິກາໃຫ້ຟັງແດ່. ເວົ້າຫຍັງວະ? ບໍ່ຮູ້ແນວຊິເວົ້າ ເຂົາບໍ່ຖາມ. ໂອ້ ຕ້ອງໃຫ້ເຂົາເຈົ້າຖາມ. ຖາມແນວໃດລະ? ຖາມແບບມັນຍາກຫຼາຍ. 4-3 ແລ້ວ 4-3 ແລ້ວ. 4-3 ແລ້ວ ໄອ້ເສືອ. 4-4 ຫວາ? ເອີ 4-4 ເນາະ. 4-4. 謝謝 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 4-4 4-4. ບຸ້ມ 5-4. ນ້ອງໆພວກເຮົາກໍແມ່ນສີຊົງດຽວກັນເນາະ ຖ້າແຂ່ງຂັນຊະນະໃນຄັ້ງນີ້. ສູ້ໆ. ຢູ 9 ຂອງພວກເຮົາແມ່ນໄດ້ການແຂ່ງຂັນແມ່ນເລີ່ມຂຶ້ນເລີຍເນາະເຈົ້າ ຕໍ່ຈາກທາງ ສປ ຈີນ. ເດີ. ໄຮຄິກເກີ. ເຈົ້າ ຝາກກົດໄລກົດແຊການແຂ່ງຂັນນີ້ ເພື່ອເປັນການໃຫ້ກຳລັງໃຈນ້ອງໆນາຄານ້ອຍພວກເຮົາເດີເຈົ້າ. U9 ນີ້ແມ່ນເພິ່ນຢູ່ໄດ້ຍ້ອນກຳລັງໃຈເລີຍເຈົ້າ. ແຂ່ງແລ້ວເທື່ອໃດແມ່ນຈະມາຂໍເບິ່ງໄລຟ໌ຄືນກ່ອນວ່າມີໃຜຄອມເມັນຫຍັງແດ່ ມີໃຜສົ່ງໃຈໃຫ້ບໍ່ຊີ້ນະເຈົ້າ. ເພິ່ນຊິຖາມ ເຫັນແລ້ວເພິ່ນກະຍິ້ມເຈົ້າ. ເຈົ້າ ຂອບໃຈຫຼາຍໆ ສຳລັບ FC ຈາກບໍລິຄຳໄຊເຈົ້າ. U11 ເຕະຫຼັງຈາກ U9 ເຕະແລ້ວນະເຈົ້າ ຢູ່ຄົນລະເດີ່ນເນາະ. ນ້ອງ U9 ເຮົາແມ່ນເຕະຢູ່ເດີ່ນທີ 3 ສ່ວນລຸ້ນອ້າຍເພິ່ນແມ່ນເຕະຢູ່ເດີ່ນ 1 ເຈົ້າ. 溜的，慢一点，慢一点，推死了。还有一场比赛。 ເຈົ້າ ຂອບໃຈຫຼາຍໆ ສຳລັບແຮງເຊຍຈາກທາງບ້ານນະເຈົ້າ. ສູ້ໆເດີ. ມື້ນີ້ຖືວ່າອາກາດເປັນໃຈໃຫ້ກັບນ້ອງໆຫຼາຍເນາະ. ເພິ່ນມັກຫຼາຍອາກາດເຢັນ. ໂດຍ ເຫັນ ເຫັນ. ເຫັນແບບບໍ່ອັນນີ້ນະ. ເພິ່ນບໍ່ໃຫ້ໄປຢູ່ຕົງນີ້ ຖາມແລ້ວ. ບໍ່ໃຫ້ໄປເລີຍຫວາ? ແມ່ນ. ອັນນີ້ເຫັນ ແຕ່ວ່າທາງນີ້ມັນໄປຈັ່ງຊີ້ນີ້ບໍ່ເຫັນ. ເຮົາໄປຢູ່ພຸ້ນບໍ? ໄປຢູ່ຕົ້ນແດດບໍ? ອາດຊິເຫັນດີກວ່າ. ແມ່ນບໍ່? ມາ ລອງໄປເບິ່ງ. ປະມານນີ້ເດ້. ແປັບໜຶ່ງເດີ. ດີຂຶ້ນນະ ຄິດວ່າ. ແມ່ນ ແຕ່ມັນຊິສ່ອງໄປຈັ່ງຊິເຫັນຢູ່. ແມ່ນໆ. ແຕ່ຄັນວ່າເຮົາບຸກຟາກນີ້ມັນບໍ່ເຫັນຄັກ ບໍ່ເປັນຫຍັງ. ຕອນນີ້ຮອບສີ່ທີມນະເຈົ້າ ເຊມີໄຟນອລແລ້ວ. ຖ້າຊະນະນັດນີ້ແມ່ນມື້ອື່ນເປັນການຊິງຊະນະເລີດ. ຝາກຕິດຕາມ ແລະ ໃຫ້ກຳລັງໃຈພວກນ້ອງໆໃນທຸກໆນັດແດ່ເນາະເຈົ້າ. ເຫຼືອອີກນັດໜຶ່ງ ນັດສຸດທ້າຍຂອງມື້ອື່ນ. ເຈົ້າ ທຳ. ຕອນນີ້ບໍ່ໄດ້ເລີ່ມແຂ່ງ ແອັດຊິເອົາເຂົ້າມາໃກ້ໆກັນເນາະ. ເຈົ້າ ຂອບໃຈຫຼາຍໆ ສຳລັບ FC ທີ່ມາຈາກໜອງຂຽວ ເມືອງງອຍເນາະເຈົ້າ ແລະ ເບິດທຸກຜູ້ທຸກຄົນເນາະເຈົ້າ ທີ່ເປັນແຮງເຊຍອັນສຳຄັນໃຫ້ກັບພວກເຮົານ້ອງໆ WIT ນະຄະ ເບິດທຸກລຸ້ນເລີຍເຈົ້າ. ເຈົ້າ ແມ່ນແລ້ວ ຕັ້ງແຕ່ມານີ້ແອັດໄດ້ຍິນ ສປ ຈີນ ຫຼື ຫຼາຍໆປະເທດທີ່ເຂົ້າຮ່ວມ ເພິ່ນເຂົ້າມາເບິ່ງພວກເຮົາແລ້ວໃຫ້ການຊົມເຊີຍເນາະເຈົ້າ ວ່າໄດ້ຮູ້ຈັກປະເທດລາວເຮົາຍ້ອນ WIG ນະຄະ. ພວກເຮົາກໍຖືວ່າເປັນຄວາມພາກພູມໃຈທີ່ສຸດເນາະ ທີ່ວ່າເປັນສ່ວນໜຶ່ງເຮັດໃຫ້ເຂົາເຈົ້າໄດ້ຮູ້ຈັກເຮົາຫຼາຍຂຶ້ນ. 对，荧光168这么厉害吗？荧光168本次踢出来会很厉害。 ບໍ່ຮ້ອນຕິ? 荧光168呢也是整个埃及克的这个体系当中呢，16年龄段最强的一个首发队。对手呢也是被视为本届杯赛的1号种子，就是老挝的 WIG U9。 ປົກກະຕິແມ່ນເລີ່ມດົນແລ້ວເຈົ້າ ແຕ່ວ່າເວລາໄດ້ເຄື່ອນຍ້າຍ ຍ້ອນວ່າທີມເມື່ອກີ້ນີ້ເພິ່ນມີການຍິງຈຸດໂທດນະເຈົ້າ. 我给大伙儿介绍一下，这支老挝队。 ອະທິບາຍ 老挝队的14支队 ບໍ່ໄດ້ໃສ່ໄມຕິ? 享誉亚洲啊，在亚洲也是拿到第一。之前最近3年呢，他来中国的比赛呢，是14队，就是之前你看到这支队伍的大哥哥们来中国呢。 ເຂົ້າມາໃກ້ແບບນີ້ເລີຍ. 上海对过中国多少家，大家的比赛呢是全部拿到了冠军。那么他们这支呢，心目当中的一支球队是真的2016梯队，过全国选材，到中国来比赛。 ເຈົ້າ ຂອບໃຈ FC ຮາໂລ ເຈົ້າ ສະບາຍດີ. ລອງປ່ຽນເອົາອັນນີ້ເບິ່ງ. ຮັລໂຫຼ ຮັລໂຫຼ ຮັລໂຫຼ. ເອີ ຕົວນັ້ນໄດ້. ສະບາຍດີເນາະທ່ານຜູ້ຊົມອີກເທື່ອໜຶ່ງເນາະ. ສະບາຍດີທ່ານຜູ້ຊົມ 653 ກວ່າຄົນເນາະ. ຕອນນີ້ແມ່ນກຳມະການເປົ່າຫວີດໄປແລ້ວ ຖືວ່າເກມຄູ່ນີ້ແມ່ນຮອບສີ່ທີມເນາະເຈົ້າ ລະຫວ່າງ WG ນາຄາ ພົບກັບທີມຈາກ ສປ ຈີນ ແມ່ນບໍ່? ຖ້າ WG ຊະນະ ກໍຈະສາມາດຜ່ານເຂົ້າຮອບຊິງນັ້ນເອງເນາະ. ບານຢູ່ທີ່ຄູ່ຕໍ່ສູ້ລູກນີ້. ໂອ້ ບານໄປທີ່ໝາຍເລກ 12 ນາຍໄຫຼເຂົ້າມາໃຫ້ໝູ່ ແຕ່ວ່າໄປຕິດຢູ່ທີ່ຄູ່ຕໍ່ສູ້ ຍິງໄປລູກນີ້. ໂອ້ ຖືວ່າອອກຫ່າງໄປເນາະເຈົ້າ ເປັນບານຕັ້ງເຕະຂອງ WG. ບານມາທີ່ນາຍ ບານຢູ່ທີ່ຟີ ໝາຍເລກ 11 ຟີໄຫຼໄປທີ່ລັກກີ້ລູກນີ້ ແຕ່ຍັງບໍ່ທັນຮອດເນາະ. ບານຢູ່ທີ່ຄູ່ຕໍ່ສູ້ ໝາຍເລກ 7 ລາກໄປລູກນີ້ ກ້ວຍເຄຍຂຶ້ນມາ. ບານຢູ່ທີ່ຄູ່ຕໍ່ສູ້ ຖືວ່າທີມນີ້ແຂງສົມຄວນເນາະ ເພາະວ່າສາມາດຜ່ານເຂົ້າມາຮອບສີ່ທີມ ເຊິ່ງມາເຈີກັນໃນນັດນີ້ເນາະ. ກຳມະການໃຫ້ເປັນບານໂຍນຂອງຄູ່ຕໍ່ສູ້. ກະສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທຸກທ່ານເນາະ. ຮອບນີ້ແມ່ນຮອບສີ່ທີມນັ້ນເອງເນາະເຈົ້າ. ບານຢູ່ທີ່ຟີ ຈິກ້ວຍເຄຍຂຶ້ນມາລູກນີ້ນະຄັບ ສາດຍາວຂຶ້ນມາ ຟີຍັງເກັບບານໄດ້. ຟີປ່ຽນໄປທີ່ອາຊີລູກນີ້ ດີດໄປໃຫ້ທີ່ທັນວາ ທັນວາຍັງທັນຢູ່ ທັນວາຜ່ານມາໃຫ້ທີ່ລັກກີ້ ຍິງໄປລູກນີ້ ໂອ້ຍ ເກືອບເປັນປະຕູເນາະເຈົ້າ. ຖືວ່າລັກກີ້ຍິງໄປລູກນີ້ຂ້າມຄານໄປເນາະ. ບານຢູ່ທີ່ຄູ່ຕໍ່ສູ້. ລັກກີ້ໄລ່ບານລູກນີ້ ບານຢູ່ທີ່ພີດ ຕັດບານໄດ້ ພີດຈິ້ມມາໃຫ້ຟີ ແຕ່ຍັງບໍ່ທັນຮອດເນາະ. ຄູ່ຕໍ່ສູ້ຕັດໄດ້. ຄູ່ຕໍ່ສູ້ນີ້ແຂງຫຼາຍເນາະ. ບານປ່ຽນມາທີ່ໝາຍເລກ 12 ຈັບບານບໍ່ຢູ່ເນາະ ເປັນບານອອກຂ້າງ ບານໂຍນຂອງ WG. ຖືວ່າເກມນີ້ບໍ່ງ່າຍເນາະເຈົ້າ ເພາະວ່າຄູ່ຕໍ່ສູ້ນີ້ແຂງແກ່ນເຊັ່ນດຽວກັນເນາະ. ບານໂຍນມາໃຫ້ທີ່ຟີ. ໂອ້ ຄູ່ຕໍ່ສູ້ຍັງໄປໄດ້ຢູ່. ນາຍຈິ້ມບານລູກນີ້ເປັນບານອອກຂ້າງໄປ ເປັນບານໂຍນຂອງຄູ່ຕໍ່ສູ້. ເຈົ້າແລ້ວ ເຈົ້າແມ່ນແລ້ວເນາະ ເປັນຮອບຕັດເຊືອກນັ້ນເອງເນາະ. ຖ້າວ່າທີມໃດຊະນະກໍຈະໄດ້ເຂົ້າໄປຊິງນັ້ນເອງ. ບານອາຊີ. ໂອ້ ຄູ່ຕໍ່ສູ້ຍິງລູກນີ້ຂ້າມຄານໄປເນາະເຈົ້າ. ສຳລັບເກມເດັກນ້ອຍນີ້ແມ່ນ ຖ້າວ່າໃຜຍິງກ່ອນນີ້ແມ່ນໄດ້ປຽບເນາະເຈົ້າ ເພາະວ່າເດັກນ້ອຍບໍ່ສາມາດທີ່ວ່າຈະຕໍ່ບານກັນຢ່າງສວຍງາມທີ່ຈະຂຶ້ນໄປຍິງໄດ້ເນາະ ຕ້ອງອາໄສຄວາມສາມາດແດ່ເນາະ. ບານໄປທີ່ຟີ ຟີໃຫ້ມາທີ່ ບານຢູ່ທີ່ຄູ່ຕໍ່ສູ້. ເພາະວ່າຢູ 9 ເຮົາບໍ່ຄືຢູ 11 ນັ້ນເອງເນາະ ເພາະວ່າຢູ 11 ນີ້ແມ່ນຮູ້ໃຈກັນແລ້ວເນາະ. ສ່ວນຢູ 9 ນີ້ຫາກໍເປັນຄັ້ງແລກຂອງນ້ອງໆເນາະ ທີ່ມາຄ້າແຂ່ງຢູ່ຕ່າງປະເທດນັ້ນເອງ. ບານຢູ່ທີ່ນາຍອີກເທື່ອໜຶ່ງ. ານຈິ້ມອອກຂ້າງ ເປັນບານໂຍນຂອງຄູ່ຕໍ່ສູ້ເນາະ. USG ມີການປ່ຽນໂຕຜູ້ຫຼິ້ນເນາະ ໂດຍເອົາໝາຍເລກ 15 ອອກ ແລະ ເອົາມັງກອນເຂົ້າມາຫຼິ້ນແທນເນາະ. ເອົາລັກກີ້ອອກນັ້ນເອງ ແລະ ເອົາມັງກອນເຂົ້າມາຫຼິ້ນແທນເນາະ. ເປັນບານໂຍນຂອງຄູ່ຕໍ່ສູ້ ໂຍນໄປລູກນີ້ ໂອ້ ເຄຍບານບໍ່ໄດ້ເນາະ. ບານເຈັບຊີຍັງເກັບບານໄດ້ຢູ່ ຜິດເນາະ. ທັນວາດີດມາໃຫ້ຜິດ. ບານຢູ່ທີ່ໝາຍເລກ 12 ນີ້ຖືວ່າຄ່ອງແຄ້ວເນາະ. ໂອ້ ບານຄູ່ຕໍ່ສູ້ ເອີຍ ເກືອບຍິງໄດ້ເນາະ ແຕ່ວ່າຖືກສົ່ງອອກໄປທີ່ດ້ານຂ້າງ. ເປີດເຂົ້າມາລູກນີ້ ຖືກກ້ວຍເຄຍອອກມາເນາະ. ບານຢູ່ທີ່ຟຣີ ຫຼຸດ 1-1 ໄປລູກນີ້. ໂອ້ຍ ຖືກຄູ່ຕໍ່ສູ້ຍາດມາໄດ້ເນາະ. ມັງກອນເນາະເຈົ້າ ມັງກອນຍັງທັນຢູ່ບໍ່? ບານຖືກຄູ່ຕໍ່ສູ້ແກະອອກມາໄດ້ເນາະ. ເປັນບານອອກຂ້າງ ບານໂຍນຂອງ WSG ໂດຍມັງກອນ ໃຫ້ໄປທີ່ທັນວາລູກນີ້. ທັນວາຫຼອກຈັງຫວະໜຶ່ງຜ່ານມາ. ໂອ້ ຖືວ່າຄູ່ຕໍ່ສູ້ຍັງຍາດບານໄດ້ຢູ່ເນາະເຈົ້າ. ຄູ່ຕໍ່ສູ້ຍັງຕໍ່ບານຢູ່ເນາະເຈົ້າ. ບານຢູ່ທີ່ປີກຊ້າຍ ດວນ 1-1 ກັບ RC. ໂອ້ ຍັງໄປໄດ້ຢູ່ເນາະເຈົ້າ ແຕ່ວ່າຖືກກ້ວຍ ບານສະແລັບ ເປັນບານຕັ້ງເຕະຂຶ້ນ. ກຳມະການໃຫ້ເປັນບານຕັ້ງເຕະຂຶ້ນເນາະເຈົ້າ. ໂອ້ RC ສົ່ງຍັງບໍ່ຮອດໝູ່ເນາະ. ບານຍັງຢູ່ທີ່ປີກຊ້າຍ ປີກຊ້າຍເປີດມາຕິດບລັອກຢູ່. ໃຫ້ມາທີ່ກອງກາງເນາະ. ບານທີ່ນາຍ ນາຍລາກບານໄປລູກນີ້ ຖືກຄູ່ຕໍ່ສູ້ເຕະອອກດ້ານຫຼັງໄປເນາະເຈົ້າ. ຈະສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ນັດນີ້ເປັນນັດທີ່ສຳຄັນນັ້ນ ເປັນນັດທີ່ສຳຄັນເນາະເຈົ້າ ເພາະວ່າເປັນແມັດທີ່ວ່າຕັດເຊືອກນັ້ນເອງເນາະ. ຖ້າວ່າທີມໃດຊະນະ ກໍຈະສາມາດຜ່ານເຂົ້າຮອບຊິງຊະນະເລີດເນາະ. ຖືວ່າເປັນແມັດທີ່ສຳຄັນເນາະເຈົ້າ. ບານຢູ່ທີ່ມັງກອນ ມັງກອນເປີດໄປລູກນີ້ຢູ່ທີ່ໜ້າໂກນ. ໂອ້ ຖືວ່າອອກໄປທາງດ້ານຂ້າງແບັກຊ້າຍ ໃຫ້ມາທີ່ກອງກາງ. ໂອ້ ສົ່ງກັບຄືນ ຖືວ່າເຂົ້າກ່ອນຕົວເອງເນາະເຈົ້າ. ຖືວ່າລູກນີ້ແມ່ນຄູ່ຕໍ່ສູ້ສົ່ງກັບຄືນຫຼັງ ແຕ່ວ່ານັກຮັບບໍ່ສາມາດຈັບບານໄດ້ ເລີຍເຂົ້າໂກນຕົວເອງໄປ. ຖືວ່າເປັນໂຊກດີຂອງ WSG ເນາະ ເພາະວ່າຄູ່ຕໍ່ສູ້ເຮັດເຂົ້າໂກນຕົວເອງນັ້ນເອງເນາະເຈົ້າ. ຕອນນີ້ແມ່ນ WSG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0. ບານທັນວາຍິງໄປລູກນີ້ ໂອ້ ຖືວ່າເປັນບານຂ້າມຄານໄປເນາະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຖ້າວ່າຂ້າພະເຈົ້າພາກຜິດປະການໃດ ຫຼືວ່າໄລຟ໌ສົດບໍ່ທັນເຫດການ ຫຼືວ່າບໍ່ທ່ວງບໍ່ທັນເນາະ ຂໍໂທດຂໍອະໄພໄວ້ກ່ອນເດີເຈົ້າ. ບານມາທີ່ຄູ່ຕໍ່ສູ້ ຍາວຂຶ້ນໄປລູກນີ້ ບານທີ່ພິກ ໃຫ້ມາທີ່ນາຍ ນາຍຂຶ້ນໄປທີ່ກ້ວຍ ຍາວຂຶ້ນມາລູກນີ້ ຟຣີຍັງເກັບບານໄດ້ບໍ່? ກຳມະການໃຫ້ເປັນບານຟາວເນາະ ຖືວ່າຍຸຈາກຂ້າງຫຼັງນັ້ນເອງເນາະ. ບານໄລຍະນີ້ແມ່ນໄດ້ລູກຟຣີຄິກເນາະ. ບານນາຍິງໄປລູກນີ້ ໂອ້ ຖືວ່າ ກອງເຊຍກໍມີການແຂ່ງຂັນກັນ ອອກຂ້າງໄປເນາະເຈົ້າ. ໂອ້ ເຈົ້າເນາະ ຖືວ່າກອງເຊຍກໍມີການແຂ່ງຂັນກັນຄືກັນເນາະ ເພາະວ່າລຸ້ນຢູ່ 11 ປີ ເຮົາມາເຊຍດູເນາະ. ບານມາທີ່ຟຣີ ຍິງໄປລູກນີ້ ເປັນປະຕູຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ກໍຄືຟຣີນັ້ນເອງເນາະເຈົ້າ. ຖືວ່າ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ຖືວ່າອຸ່ນໃຈຂຶ້ນມາແລ້ວເນາະ. ບານຢູ່ທີ່ຄູ່ຕໍ່ສູ້ ເປີດໄປລູກນີ້ ຖືວ່າສະໄລບລັອກໄດ້. ກຳມະການວ່າໃຫ້ເປັນບານຕັ້ງເຕະຂຶ້ນເນາະ. ເຈົ້າເນາະ ຖືວ່າ 2-0 ນີ້ກໍຍັງບໍ່ອຸ່ນໃຈປານໃດເນາະ ເພາະວ່າມັນຍັງບໍ່ທັນຂາດເທື່ອເນາະເຈົ້າ. ຖືວ່າ 2-0 ຕ້ອງເອົາອີກເນາະເຈົ້າ. ບານຢູ່ທີ່ຄູ່ຕໍ່ສູ້ ປີກຊ້າຍ ໂອ້ ຍັງໄປໄດ້ຢູ່ເນາະ ຖືວ່າຖືກຈິ້ມອອກດ້ານຂ້າງ ເປັນບານໂຍນ. ບານໂຍນມາລູກນີ້ ໂອ້ ທັນວ່າວ່າຈະຄືນໃຫ້ໝູ່ເນາະ ແຕ່ວ່າບໍ່ຊື່ໝູ່ນັ້ນເອງເນາະ. ເປັນບານເຕະມຸມຂອງຄູ່ຕໍ່ສູ້. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 930 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເດີເຈົ້າ. ບານໂຍນເຂົ້າມາລູກນີ້ ຖືກກ້ວຍມຸງອອກຂ້າງໄປ ຖືວ່າເປັນບານຕັ້ງເຕະຂຶ້ນ ເປັນບານໂຍນນັ້ນເອງເນາະເຈົ້າ ຂໍໂທດ. ນັ້ນແມ່ນລຸ້ນອ້າຍເນາະ ທີ່ວ່າມາເຊຍລຸ້ນນ້ອງຢູ່ເກົ້າເຕະເນາະ. ບານ 1-1 ກໍຜິດ. ບານຢູ່ທີ່ປີກຊ້າຍ ເປີດມາລູກນີ້ຍັງຕິດບລັອກຢູ່ເນາະ ຖືວ່າເປັນບານອອກດ້ານຂ້າງໄປ ເປັນບານໂຍນຂອງຄູ່ຕໍ່ສູ້ອີກເທື່ອໜຶ່ງ. ບານສົ່ງຄືນມາໃຫ້ທີ່ນັກຮັບລູກນີ້ ນັກຮັບເປີດອອກມາດ້ານຂ້າງມາໃຫ້ທີ່ໝາຍເລກ 12 ແຕ່ວ່າຜິດ. ໂອ້ ຄູ່ຕໍ່ສູ້ຍັງຕັດບານໄດ້ຄືນເນາະ ເອົາໄປທີ່ໝາຍເລກ 23. ໂອ້ ແທງໄປລູກນີ້ຖືກນາຍເຕະຂຶ້ນມາເນາະ ຖືວ່ານັກຮັບຍັງຊ່ອຍໄດ້ຢູ່. ເປັນບານອອກຂ້າງ ບານໂຍນຂອງຄູ່ຕໍ່ສູ້. ເຈົ້າເນາະ ລູກແລກແມ່ນຄູ່ຕໍ່ສູ້ຍິງເຂົ້າກົນຕົວເອງເນາະ ຖືວ່າສົ່ງກັບຫຼັງ ນັກຮັບຈັບບານບໍ່ໄດ້. ສ່ວນລູກທີສອງນັ້ນແມ່ນຟຣີ ໝາຍເລກ 11 ເດີເຈົ້າ. ບານຢູ່ທີ່ຟຣີ ໂອ້ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງໄດ້ອີກເນາະ. ຖືວ່າການໄລຟ໌ສົດນີ້ແມ່ນຍ້ອນແສງໜ້ອຍໜຶ່ງເດີເຈົ້າ. ສະນັ້ນ ເພາະວ່າວ່າຈະໄປໄລຟ໌ຟາກນັ້ນ ແຕ່ວ່າກຳມະການເຂົາເຈົ້າບໍ່ໃຫ້ໄປເນາະ ເພາະວ່າເປັນກົດຂອງເຂົາເຈົ້າ. ບານມາທີ່ຄູ່ຕໍ່ສູ້ລູກນີ້ ຖືກຈິ້ມອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ໂຍນໄປລູກນີ້ ບານຢູ່ທີ່ກ້ວຍ ກ້ວຍຫຼອກລູກນີ້ສວຍງາມເນາະ ໃຫ້ມາທີ່ນາຍ. ນາຍເຕະລູກນີ້ຖືກຄູ່ຕໍ່ສູ້ຍາດໄດ້. ບານຢູ່ທີ່ນາຍ ນາຍຈິ້ມໃຫ້ໄປທີ່ ໂອ້ ຍັງບໍ່ຮອດໝູ່ເນາະ. ບານນາຍັງໄດ້ຢູ່ ເຕະລູກນີ້ບໍ່ຖືກ ບານທີພີເຕະໄປ ຍັງຕິດບລັອກ. ບານນາຍຕັດບານໄດ້ລູກນີ້ ໄຫຼມາທີ່ມັງກອນລູກນີ້ ເອັມບາເປ້ເນາະ ເອັມບາເປ້ເປີດໄປລູກນີ້ ໂອ້ຍ ຖືວ່າຍັງບໍ່ຮອດໝູ່ເນາະ ຖືກຕໍ່ສູ້ສະກັດອອກມາ ແຕ່ວ່າກ້ວຍໃຫ້ໄປທີ່ທັນວາ ຍ້ອນມາທີ່ພີດ ຍິງໄປລູກນີ້ ໂອ້ ຖືວ່າຈະຍ້ອນໃຫ້ກັນຍິງເນາະ ແຕ່ວ່າຍິງຄ່ອຍໂພດເນາະ ຖືວ່າຍິງບໍ່ເຕັມຕີນນັ້ນເອງ. ກໍສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 987 ກວ່າທ່ານເນາະ. ຖືວ່າຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ບານຢູ່ທີ່ຟີ ມັງກອນ ມັງກອນ ໂອ້ ລົ້ມໄປແລ້ວເນາະ ຖືວ່າເກາະແຂນກັນລົ້ມ ບານຢູ່ທີ່ຄູ່ຕໍ່ສູ້. ຄູ່ຕໍ່ສູ້ຍັງໄດ້ບານຢູ່ ນາຍເຕະລູກນີ້ ບານກ້ວຍຍັງເກັບບານໄດ້ ກ້ວຍເຄຍອອກດ້ານຂ້າງກ່ອນເນາະ. ຕອນນີ້ຄູ່ຕໍ່ສູ້ມີການປ່ຽນໂຕຜູ້ເລ່ນເນາະເຈົ້າ. ບານຢູ່ທີ່ໝາຍເລກ 19 ໂຍນໄປ ບານຢູ່ທີ່ມັງກອນ ເປັນບານອອກຂ້າງໄປອີກແລ້ວ. ບານທີ່ພີກຍັງໄລ່ຢູ່ເນາະ. ໃຫ້ໄປທີ່ປີກຂວາ. ໂອ້ ນາຍເດີລູກນີ້ ກຳມະການວ່າແນວໃດເນາະ? ໂອ້ ກຳມະການໃຫ້ເປັນບານຟາວເນາະ. ຖືວ່າມາເບິ່ງລູກນີ້ວ່າ WG ຈະສາມາດປ້ອງກັນປະຕູຈາກລູກຟຣີຄິກລູກນີ້ໄດ້ບໍ່? ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 977 975 ກວ່າທ່ານເນາະ ເຂົ້າມາຊົມມາເຊຍ ຂໍໃຫ້ເກັບກົດໄລກົດແຊອອກໄປເນາະເຈົ້າ. ເອັມບາເປ້ແມ່ນເບີ 13 ນັ້ນເອງເນາະ ມັງກອນເນາະ ຫຼືວ່າເອັມບາເປ້ ບານເປີດເຂົ້າໄປລູກນີ້ ຢູ່ໜ້າໂກນ ກ້ວຍຍັງກັດມາໄດ້ ເອັມບາເປ້ ເອັມບາເປ້ໄປແລ້ວ ໂອ້ຍ ຕົບແລ່ນລູກນີ້ ຖືວ່າແຮງເກີນໄປເນາະ ຖືກຄູ່ຕໍ່ສູ້ນະຮັບ ເຕະອອກດ້ານຂ້າງເນາະ. ບານໄດ້ໂຍນຂອງ WG ທັນວາຂວາຍລູກນີ້ສວຍເນາະ ໃຫ້ມາທີ່ຟີ ແຕ່ຍັງບໍ່ຮອດ ບານພີດຍັງຕັດບານໄດ້ ພີດຈີ້ມມາໃຫ້ມັງກອນລູກນີ້ ຖືກຄູ່ຕໍ່ສູ້ ເປັນບານອອກຂ້າງ ບານໂຍນຂອງ WG. ນາຍໂຍນໄປລູກນີ້ ຟີຍັງຍາດບານໄດ້ ຟີໃຫ້ມາທີ່ມັງກອນ ຊິງໜຶ່ງສອງ ຟີຍິງລູກນີ້ ຕິດບລັອກຢູ່ເນາະ ນາຍດີດໄປລູກນີ້ ບານຢູ່ທີ່ຟີລູກນີ້ ບານເຂົ້າມືຜູ້ຮັກສາປະຕູເນາະ ຜູ້ຮັກສາປະຕູເຕະຍາວຂຶ້ນມາ ບານທີ່ນາຍຍັງທັນບໍ່? ຖືວ່ານາຍບໍ່ທັນເນາະ ເປັນບານອອກຂ້າງໄປ ເປັນບານໂຍນຂອງຄູ່ຕໍ່ສູ້ເນາະ. ໂຍນໄປລູກນີ້ ບານຢູ່ທີ່ພີດ ມົງລູກນີ້ ຄູ່ຕໍ່ສູ້ເຕະຂຶ້ນອີກເນາະ. ຈັກໜ້ອຍສຳລັບ U11 ແມ່ນເຂົ້າຮອບແປດທີມເດີເຈົ້າ ຈັກໜ້ອຍຈະໄດ້ເຕະເນາະ ດຽວຂ້າພະເຈົ້າຈະແຈ້ງໂມງອີກ. ສ່ວນຢູ່ ຖືກເຄຍອອກຂ້າງເນາະ ສ່ວນ U9 ແມ່ນເຕະຮອບສີ່ເນາະ ຕອນນີ້ແມ່ນເຕະຮອບສີ່ຢູ່ ຖ້າວ່າຊະນະແມັດນີ້ແມ່ນຈະເຂົ້າຮອບຊິງຊະນະເລີດນັ້ນເອງເນາະເຈົ້າ. ບານຢູ່ທີ່ຄູ່ຕໍ່ສູ້ ໂອ້ ຖືວ່າຄ່ອງແຄ້ວເນາະ ກຳມະການວ່າຫຼິ້ນຕໍ່ເນາະ. ໂອ້ ກ້ວຍເຕະອອກດ້ານຂ້າງເນາະ ເປັນບານໂຍນຂອງຄູ່ຕໍ່ສູ້ ເຈົ້າເນາະ ແມ່ນແລ້ວ 2-0 ແລ້ວເຈົ້າ WG ເຮົາຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ແລ້ວເຈົ້າ. ເປັນຫຍັງຈຶ່ງເອີ້ນຄູ່ຕໍ່ສູ້ ເພາະວ່າຂ້າພະເຈົ້າບໍ່ຈື່ເນາະ ເພາະວ່າບາງທີຊື່ທີມມັນອາດຈະເອີ້ນຍາກເນາະ ຊື່ທີມຂອງເຂົາເຈົ້າ. ບານຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ນາຍຍາວຂຶ້ນມາລູກນີ້ ຖືວ່າຮອດນັກຮັບເນາະ. ກຳມະການເປົ່າຈົບເຄິ່ງເວລາທຳອິດໄປແລ້ວ ຖືວ່າ WG ຂຶ້ນນຳໄປຢູ່ທີ່ 2 ປະຕູຕໍ່ 0 ເນາະເຈົ້າ. ລູກທີໜຶ່ງແມ່ນເຂົາເຈົ້າສົ່ງໃຫ້ນັກຮັບເນາະ ຖືວ່າສົ່ງຊື່ໂກນ ແລ້ວນັກຮັບຈັບບານບໍ່ໄດ້ ກໍເລີຍເຂົ້າໂກນໄປເນາະ. ແລ້ວລູກທີສອງແມ່ນບານຢູ່ທີ່ຟຣີເນາະ ຟຣີຍິງເຂົ້າໄປນັ້ນເອງ. ເຈົ້າເນາະ ສຳລັບຂ້າພະເຈົ້າຈະໄດ້ເອີ້ນຄູ່ຕໍ່ສູ້ເນາະ ເພາະວ່າຖະໜັດເອີ້ນແບບນີ້ເນາະ ຖະໜັດພາກແບບນີ້. ເຈົ້າເນາະ ຕອນນີ້ແມ່ນຈົບເຄິ່ງເວລາທຳອິດໄປ ເຊິ່ງນ້ອງໆກຳລັງຟັງໂຄ້ດອະທິບາຍຢູ່ເນາະ ວ່າຈະເຮັດແນວໃດເຖິງຈະຊະນະ ເຖິງຈະຍິງໄດ້ອີກເນາະ. ຖືວ່າໃນເກມນີ້ແມ່ນຍາກພໍສົມຄວນເນາະເຈົ້າ ເພາະວ່າທີມຄູ່ຕໍ່ສູ້ນີ້ບຸກເຮົາໜັກຄືກັນເນາະ ຕ່າງແຕ່ວ່າເຮົາສາມາດຈົບໄດ້ກ່ອນ. ຈັກໂມງກ່ອນ? 11 ຈັກໂມງລະ? ໂອ້ ຖືວ່າຢູ່ນີ້ແມ່ນມີການຈູດພລຸຕະຫຼອດເນາະເຈົ້າ ເພາະວ່າເປັນວັນຊາດຂອງຈີນເອງເນາະ. ເຊິ່ງໄລຍະທີ່ທີມນາຄາ ທີມ WG ນາຄາເຮົາໄດ້ມາຢູ່ບ່ອນນີ້ແມ່ນເຂົາເຈົ້າຈະຈູດພລຸຕະຫຼອດເນາະ ເພາະວ່າເປັນງານວັນຊາດນັ້ນເອງເນາະ. ເຊິ່ງລາຍການນີ້ແມ່ນເປັນລາຍການໄຟຢິງຄັບເນາະເຈົ້າ ຊື່ລາຍການນັ້ນເອງ ເຊິ່ງເປັນລາຍການກົງກັບວັນຊາດຂອງຈີນທີ່ຈັດຂຶ້ນເນາະ ເພາະວ່າປີກາຍນີ້ແມ່ນລຸ້ນອາຍຸ 11 ປີເຮົາໄດ້ມາແຂ່ງຂັນ ແລ້ວກໍໄດ້ແຊ້ມເນາະ ເຊິ່ງໃນປີນີ້ແມ່ນຖືກເຊີນມາໃຫ້ມາປ້ອງກັນແຊ້ມນັ້ນເອງເນາະ ສະເພາະລຸ້ນອາຍຸ 11 ປີເດີເຈົ້າ. ລຸ້ນອາຍຸ 11 ປີເຮົາຈັກໜ່ອຍເຕະເນາະເຈົ້າ ຫຼັງຈາກ U9 ເຕະແລ້ວ U11 ຕໍ່ເລີຍເນາະເຈົ້າ. ສະນັ້ນໄລຟ໌ສົດອາດຈະໄລ່ຕໍ່ເລີຍເນາະ. ປິດກ່ອນ. ປິດບໍ່? ອາດຈະໄດ້ປິດເນາະ. ອັນນັ້ນແລ້ວຄ່ອຍໄປເລີ່ມໃໝ່. ປິດໄລຟ໌ສົດຈາກ U9 ແລ້ວກໍຈະໄປເລີ່ມຕໍ່ U11 ເລີຍເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 739 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນກຳມະການກຳລັງຈະເອີ້ນທັງສອງທີມລົງສູ່ສະໜາມ. ເຈົ້າ ແມ່ນແລ້ວເນາະ ຖ້າວ່າລຸ້ນ U9 ລຸ້ນສືບທອດເຮົານີ້ຊະນະເນາະ ກໍຈະສາມາດເຂົ້າຊິງໃນມື້ອື່ນນັ້ນເອງເນາະ. ບານເຄຍມາແລ້ວ ຢູ່ທີ່ຄູ່ຕໍ່ສູ້. ບານຢູ່ທີ່ຟີ ຟີຍັງໄປໄດ້ຢູ່ ຟີຍິງໄປລູກນີ້ ໂອ້ ຖືວ່າຄ່ອຍເກີນໄປ ເຂົ້າມືຜູ້ຮັກສາປະຕູເນາະ ຜູ້ຮັກສາປະຕູຫຼິ້ນໄວ ໃຫ້ໄປທີ່ແບັກຂວາລູກນີ້ ໄຫຼມາທີ່ແດນກາງ ກອງກາງລູກນີ້ ເອົາໄປທີ່ປີກຂວາອີກ ເປີດເຂົ້າມາລູກນີ້ ໂອ້ຍ ເກືອບເນາະເຈົ້າ ເກືອບກີ້ນີ້ນະ. ຖ້າວ່າຄູ່ຕໍ່ສູ້ຖືກບານ ແມ່ນເປັນປະຕູແນ່ນອນເນາະ. ບານມາທີ່ຟີບັງລິນລູກນີ້ ໃຫ້ມາທີ່ທັນວາ ຍົກຂ້າມໄປທີ່ມັງກອນ ບານຕາມຄູ່ຕໍ່ສູ້ມາຢູ່ທີ່ຟີ ຟີດຶງລູກນີ້ ຟີຍັງຄອງບານໄດ້ຢູ່. ໂອ້ ຜິດສິບຂ້າມຫົວວ່າຈະໃຫ້ທີ່ມັງກອນເນາະ ແຕ່ວ່າໄປຮອດນັກຮັບກ່ອນ. ນັກຮັບເຕະລູກນີ້ແປັດເນາະ ສົ່ງມາທີ່ກອງກາງ ຍັງໄປໄດ້ຢູ່. ບານຖືກກວາຍເຄຍອອກດ້ານຂ້າງເນາະ ເປັນບານໂຍນຂອງຄູ່ຕໍ່ສູ້ເນາະ. ບານຖືກເຄຍຂຶ້ນມາ ທັນວາຈະທັນບໍ່? ທັນວາຍັງທັນຢູ່. ທັນວາເປີດເຂົ້າໄປລູກນີ້ ຖືກຄູ່ຕໍ່ສູ້ອີກແລ້ວ ເປັນບານຍັງຫຼິ້ນໄດ້ຢູ່. ຟຣີໄລ່ລູກນີ້ ກັບຄືນໄປທີ່ນັກຮັບ ນັກຮັບຄືນມາທີ່ບ່ອນເກົ່າເນາະ. ຖືວ່າ WG ເຮົາບີບເລີຍເນາະ. ສົ່ງມາຕອນນີ້ແມ່ນກ້ວຍດັກບານໄດ້ ກ້ວຍໃຫ້ໄປທີ່ເອັມບາເປ້ລູກນີ້. ໂອ້ ເອັມບາເປ້ຍັງໄປໄດ້ຢູ່. ໂອ້ ຖືກຄູ່ຕໍ່ສູ້ຍາດໄດ້ເນາະ. ບານຢູ່ທີ່ຄູ່ຕໍ່ສູ້. ກຳມະການວ່າເປັນບານໂຍນຂອງຄູ່ຕໍ່ສູ້ອີກແລ້ວ. ຍົກຂ້າມໄປລູກນີ້ ຟຣີຈະທັນບໍ່? ຟຣີດີດລູກນີ້ ຟຣີແລ່ນແຊງມາ. ໂອ້ ຖືວ່າເປັນຈຸດໂທດເນາະເຈົ້າ ເພາະວ່າຄູ່ຕໍ່ສູ້ ເພາະວ່ານັກຮັບນັ້ນເອງເນາະ ນັກຮັບແລ່ນຄຽງກັນມາກັບຟຣີເນາະ ແລ້ວໄປເກາະເອົາຟຣີນັ້ນເອງເນາະ. ກຳມະການວ່າຟັງສຽງປະບີດເນາະເຈົ້າ. ມາເບິ່ງກັນວ່າລູກນີ້ WG ຈະສາມາດຂຶ້ນນຳໄດ້ບໍ່ ໂດຍໝາຍເລກ 11 ຟຣີ ຟຣີແລ່ນໄປລູກນີ້ ຍິງເຂົ້າໄປຢ່າງສວຍງາມເນາະ ຖືວ່າ WG ໂອ້ ຖືວ່າໄດ້ບັດເຫຼືອງເນາະ ເພາະວ່າບານເຂົ້າປະຕູໄປແລ້ວເນາະ ແຕ່ວ່າຟຣີໄປ ບານຫຼິ້ນຕໍ່ເນາະ ບານມາທີ່ຄູ່ຕໍ່ສູ້ເນາະ ໃຫ້ອອກໄປທີ່ປີກຂວາລູກນີ້ ຖືວ່າເປັນບານ ຕັ້ງໃຈຂຶ້ນເນາະ. ບານຍາວຂຶ້ນມາລູກນີ້. ກຳມະການວ່າຫຼິ້ນຕໍ່ນະເຈົ້າ. ບານມາທີ່ມັງກອນ ໂອ້ ລົ້ມໄປແລ້ວ. ບານເຄຍລູກນີ້ ຖືວ່າເຂົ້າມືຜູ້ຮັກສາປະຕູ ແປັບຊີ ຫຼິ້ນສັ້ນມາທີ່ອາຊີ ອາຊີຍາວຂຶ້ນມາລູກນີ້ ຢູ່ທີ່ຟຣີອີກເທື່ອໜຶ່ງ ໃຫ້ມາທີ່ທັນວາ ທັນວາຈີ້ໄປຍິງໄປລູກນີ້ ໂອ້ ຖືວ່າເປັນບານອອກຫຼັງໄປນັ້ນເອງເນາະ. ບານຢູ່ທີ່ຄູ່ຕໍ່ສູ້ເນາະ ໃຫ້ມາທີ່ເຊັນເຕີ ເປີດຂຶ້ນມາລູກນີ້ ອາຊີເຄຍສາດຍາວຂຶ້ນໄປເຂົ້າມືຜູ້ຮັກສາປະຕູເນາະເຈົ້າ. ບານຢູ່ທີ່ນາຍ ນາຍແທງມາໃຫ້ທີ່ທັນວາລູກນີ້ ທັນວາຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ກອງກາງ ໃຫ້ໄປທີ່ໝາຍເລກ 15 ບານຢູ່ທີ່ໝາຍເລກ 12 ໝາຍເລກ 12 ຈີ້ໄປລູກນີ້ ຍິງໄປລູກນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ. ບານມາທີ່ໝາຍເລກ 12 ເນາະ ຍັງໄປໄດ້ຢູ່. ໝາຍເລກ 12 ໄຫຼມາທີ່ກອງກາງລູກນີ້ ໂອ້ ຍັງໄປໄດ້ຢູ່. ຜ່ານໄປ ຖືກນາຍບັງອອກຫຼັງໄປເນາະ. ໂອ້ ຕອນນີ້ມີອາການບາດເຈັບເນາະ ມັງກອນນະເຈົ້າ. ເຈົ້າເນາະ ສຳລັບນ້ອງທີ່ໄດ້ບັດເຫຼືອງນັ້ນ ເພາະວ່າຍິງຈຸດໂທດເຂົ້າໄປແລ້ວ ແຕ່ວ່ານ້ອງໄປເຮັດທ່າທີ່ວ່າບໍ່ສົມຄວນເນາະ ກໍຄືທີ່ວ່າເຍີ້ຍຄູ່ຕໍ່ສູ້ເນາະ ເພາະວ່ານ້ອງອາດຈະບໍ່ຮູ້ກົດກະຕິກາເນາະ ກໍເລີຍໂດນບັດເຫຼືອງໄປນັ້ນເອງເນາະ. ຖືວ່າເດັກນ້ອຍຍັງບໍ່ທັນຮູ້ກະຕິກາຂອງການເຕະບານເນາະ ຖ້າວ່າຍິງຈຸດໂທດເຂົ້າ ແມ່ນເຮົາບໍ່ສາມາດທີ່ຈະໄປເຍີ້ຍຄູ່ຕໍ່ສູ້ເນາະ ເພາະວ່າຖ້າໄປເຍີ້ຍແມ່ນເຮົາຈະໄດ້ບັດເຫຼືອງນັ້ນເອງເນາະເຈົ້າ. ແຕ່ກໍບໍ່ເປັນຫຍັງເນາະ ຖືວ່າເກມຍັງເລີ່ມຕໍ່. ບານມາຢູ່ທີ່ ຂຶ້ນໄປທີ່ກອງຫຼັງ ຍາວຂຶ້ນມາ ຖືກເຕະອອກດ້ານຂ້າງເນາະ ເປັນບານໂຍນຂອງທີມຈາກ ສ ປ ຈີນເນາະເຈົ້າ. ເປັນບານອອກຂ້າງ ບານໂຍນຂອງທີມຈາກ ສ ປ ຈີນອີກເທື່ອໜຶ່ງ. ພວກນັ້ນແລ້ວລະ ຍັງຕິເນາະ. ເປັນບານໂຍນອີກເທື່ອໜຶ່ງເນາະເຈົ້າ. ໂຍນໄປລູກນີ້ ຖືກຈິ້ມອອກຂ້າງອີກເທື່ອໜຶ່ງ ເປັນບານໂຍນອີກເທື່ອໜຶ່ງເນາະເຈົ້າ. ເປັນບານໂຍນອອກຂ້າງ ເປັນບານໂຍນອີກເທື່ອໜຶ່ງເນາະ. ໂອ້ ໂຍນ ຖືວ່າໂຍນທາງຂ້າງນີ້ແມ່ນປະມານສາມສີ່ເທື່ອແລ້ວເນາະເຈົ້າ. ບານຢູ່ທີ່ຄູ່ຕໍ່ສູ້ ຖືກເຄຍອອກມາ. ໝາຍເລກ 19 ຍິງລູກນີ້ຕິດບລັອກ. ບານກັບຄືນກອງຫຼັງເນາະເຈົ້າ. ໃຫ້ມາທີ່ແບັກຊ້າຍ ແບັກຊ້າຍໃຫ້ມາທີ່ປີກ ໝາຍເລກ 12 ໄຂວ້ລູກນີ້ ກຳມະການວ່າເປັນບານອອກຂ້າງໄປແລ້ວ ຖືວ່າເປັນບານໂຍນຂອງ WG. ສາດຍາວຂຶ້ນໄປລູກນີ້ ສຸ ບໍ່ ຢືນບັງກັນ. ອໍ ຖືວ່າທັນວ່າເຕະອອກຂ້າງອີກເທື່ອໜຶ່ງເນາະ ເປັນບານໂຍນຂອງທີມຈາກ ສປ ຈີນເນາະ. ກຳມະການວ່າເປັນບານໂຍນຂອງ WG. ຖ້າເບິດກ່ອນບໍ່? ສາກແລ້ວເນາະ ສາກແລ້ວເນາະ. ຮະ? ເຈົ້າເນາະ ບານຍັງຢູ່ທີ່ຄູ່ຕໍ່ສູ້ ບານຢູ່ທີ່ ສປ ຈີນ. ໂອ້ ຫຼອກຫວີດໄປ ຈີ້ມໄປລູກນີ້ ຖືວ່າເປັນສະກໍຢູ່ທີ່ 1 ປະຕູຕໍ່ 3 ນັ້ນເອງເຈົ້າ. ໂອ້ ຖືວ່າຕີຕື່ນມາແລ້ວເນາະ ສຳລັບທີມຈາກ ສປ ຈີນນັ້ນເອງ ເຊິ່ງນຳຂຶ້ນມາຢູ່ທີ່ 3 ປະຕູຕໍ່ 1 ເນາະເຈົ້າ. ບານຖືກເຕະອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ບານຢູ່ທີ່ມັງກອນ ມັງກອນໄປແລ້ວ ດຶງລູກນີ້ຍັງໄດ້ຢູ່ ໃຫ້ໄປທີ່ພິດ ແທງໄປທີ່ມັງກອນອີກເທື່ອໜຶ່ງ ບານທີ່ຄູ່ຕໍ່ສູ້ຍ້ອນກັບຄືນນະຄັບ ເຕະຂຶ້ນມາລູກນີ້ ບານຢູ່ທີ່ທັນວາ ທັນວາຕົບໄປລູກນີ້ ຖືວ່າຖືກຄູ່ຕໍ່ສູ້ສະກັດ ເປັນບານຟາວ ຖືວ່າເປັນລູກຟຣີຄິກເນາະ. ມາເບິ່ງລູກຟຣີຄິກລູກນີ້ ເບິ່ງກັນວ່ານ້ອງໆຈະສາມາດຍິງໄດ້ບໍ່ ໂດຍນາຍເນາະ ໂດຍພິດຍິງໄປລູກນີ້ ໂອ້ ຖືວ່າສຸດແຮງແລ້ວເນາະ ແຕ່ວ່າເຂົ້າມືຜູ້ຮັກສາປະຕູ. ບານຢູ່ທີ່ຄູ່ຕໍ່ສູ້ ເປີດເຂົ້າມາລູກນີ້ຢູ່ທີ່ໝາຍເລກ 12 ໂອ້ ໝາຍເລກຍິງໄປລູກນີ້ ໂອ້ ບໍ່ຊື່ປະຕູເນາະ ຖືວ່າເປັນບານອອກຂ້າງໂກນໄປເນາະ ເຊິ່ງເປັນບານຕັ້ງເຕະຂຶ້ນຂອງ WG ນັ້ນເອງ. ບານຢູ່ທີ່ນາຍ ໂຍນຂຶ້ນມາລູກນີ້ ຜິດໃຫ້ມາທີ່ທັນວາ ໂອ້ ຖືກຜິດເຕະອອກດ້ານຂ້າງອີກແລ້ວເນາະ. ຜິດ ພະຍາຍາມເຕະຂຶ້ນເທິງໃຫ້ບັກຟີພຸ້ນນາ ເຂົ້າໃຈບໍ່ທັນວາ? ບໍ່ຈຳເປັນຕ້ອງເຕະອອກຂ້າງ ເຕະຂຶ້ນເທິງໃຫ້ຟີແລ່ນພຸ້ນນະ. ບານຢູ່ທີ່ໝາຍເລກດ້ານຂ້າງປີກຂວາເນາະ ຖືກນາຍຍັງຈັບບານໄດ້ຢູ່. ໂອ້ ຖືວ່າດັງຮັບຂຶ້ນມາໄກນະເຈົ້າ. ບານສົ່ງມາລູກນີ້ ທັນວາໄດ້ບໍ່? ໂອ້ ບານແກະອອກໄປໄດ້. ນາຍໄປທີ່ມັງກອນ ບານຢູ່ທີ່ກ້ວຍ ໃຫ້ໄປທີ່ນາຍອີກເທື່ອໜຶ່ງ. ນາຍ ຂ້າມຫົວໄປລູກນີ້ ໂອ້ ຖືວ່າບານຢູ່ທີ່ນັກຮັບເນາະ ນັກຮັບເຕະສາດຍາວຂຶ້ນມາລູກນີ້. ໂອ້ ໃຫ້ມາທີ່ໝາຍເລກ 12 ລູກນີ້ ໝາຍເລກ 12 ຂຶ້ນມາທີ່ໝາຍເລກ 15 ເປີດເຂົ້າໄປລູກນີ້ ຖືກທັນວ່າເຕະອອກດ້ານຫຼັງໄປ ເປັນບານເຕະມຸມຂອງທີມຈາກ ສ.ປາຈີນ ອີກເທື່ອໜຶ່ງເນາະເຈົ້າ. ໂອ້ ຖືວ່າເກມມັນຍັງບໍ່ຂາດເນາະ ເພາະວ່າເຂົາເຈົ້າຕີນຳຂຶ້ນມາແລ້ວຢູ່ທີ່ 1 ປະຕູຕໍ່ 3 ນັ້ນເອງ. ບານເຕະມຸມອີກເທື່ອໜຶ່ງ ບາລິນສາດໃຫ້ມາທີ່ໝາຍເລກ 77 ເປີດເຂົ້າໄປລູກນີ້ ຖືກກ້ວຍເຕະອອກມາ. ໂອ້ ຜິດວ່າຈະດຶງບານລູກນີ້ຍັງບໍ່ໄດ້ເນາະ ບານຢູ່ທີ່ໝາຍເລກ 15 ຍິງໄປລູກນີ້ ຖືວ່າບໍ່ຊື່ປະຕູນັ້ນເອງເນາະ ເປັນບານຕັ້ງເຕະຂຶ້ນຂອງ WAG. ເຈົ້າເນາະ ສຳລັບ U9 ເຮົາແມ່ນບໍ່ສາມາດຕໍ່ເກມຄືລຸ້ນ U11 ເນາະ ເພາະວ່ານ້ອງໆຍັງນ້ອຍ ແລ້ວກະຄວາມເຂົ້າໃຈເກມຍັງບໍ່ທັນສູງເນາະ. ບານຢູ່ທີ່ປີກຂວາ ຖືກກ້ວຍສາດຍາວຂຶ້ນມາອີກ. ບານຢູ່ທີ່ນັກຮັບ ໃຫ້ມາທີ່ປີກຊ້າຍ ທັນວ່າເຕະອອກດ້ານຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ບານໂຍນໄປລູກນີ້ ໃຫ້ມາທີ່ ໂອ້ ໝາຍເລກ 15 ຖືວ່າຄ່ອງແຄ້ວເນາະ ແຕ່ວ່າອາຊີຍັງຈັບບານໄດ້ ເປີດຂຶ້ນໄປລູກນີ້ ຖືວ່າຕອນນີ້ແມ່ນທາງ ສ.ປາຈີນ ແມ່ນບຸກໜັກເນາະເຈົ້າ ຖືວ່າບຸກທີມເຮົາໜັກພໍສົມຄວນເນາະ. ບານເປັນລູກຕັ້ງເຕະຂຶ້ນຂອງ WAG. ຖ້າວ່ານ້ອງໆສູ້ຈົນສາມາດຊະນະໄດ້ ແມ່ນສາມາດຜ່ານເຂົ້າໄປຮອບຊິງຊະນະເລີດນັ້ນເອງເນາະເຈົ້າ. ຕອນນີ້ແມ່ນເວລາຍັງບໍ່ທັນເບິດເນາະ ມາລຸ້ນໃຫ້ກຳລັງໃຈນ້ອງໆກັນຕໍ່. ໂອ້ ກຳມະກອນເຂົ້າບານລູກນີ້ ກຳມະການວ່າ ໂອ້ ຖືວ່າຍົກມືຂໍໂທດໄປແລ້ວເນາະ ແຕ່ກຳມະການຍັງໃຫ້ເປັນບັດເຫຼືອງຢູ່ເນາະເຈົ້າ. ໂອ້ ຖືວ່າມັງກອນວ່າຈະໄປຕັດບານເນາະ ແຕ່ວ່າໄປເກາະຂາທີມກົງກັນຂ້າມນັ້ນເອງເນາະເຈົ້າ. ເຈົ້າເນາະ ສຳລັບເວລາຕອນນີ້ແມ່ນ ຂ້າພະເຈົ້າຄິດວ່າຍັງເຫຼືອປະມານ 10 ນາທີນີ້ແຫຼະເຈົ້າ ຕາມທີ່ສັນນິຖານເບິ່ງເນາະ. ບານຢູ່ທີ່ລູກຟຣີຄິກລູກນີ້. ໂອ້ ຍິງລູກນີ້ ໂອ້ ຖືວ່າຍິງແຮງເນາະເຈົ້າ ແຕ່ວ່າຖືກກອງຫຼັງເຮົາມຸງຂ້າມຄານໄປນັ້ນເອງເນາະ. ບານຢູ່ທີ່ລູກເຕະມຸມລູກນີ້. ລິນຊັນເນາະ ກັບສົ່ງມາທີ່ໝາຍເລກ 77. ໂອ້ ບານຕຳຟຣີລູກນີ້ ຟຣີແລ່ນແຂ່ງກັນ ຖືກຄູ່ຕໍ່ສູ້ເຕະອອກດ້ານຂ້າງເນາະ ເປັນບານໂຍນຂອງ WAG. ໃຫ້ຟຣີນະ ຟຣີນະ ໂຍນໄປທາງໜ້າ ຟຣີ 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 ຟຣີ. ໂອ້ໂຫ ຖືວ່ານ້ອງຍົກຂາອີກແລ້ວເນາະ. ຖືວ່າແອດບອກວ່າໂຍນໄປທາງໜ້າ ແຕ່ວ່າໂຍນໄປແລ້ວ ແຕ່ວ່ານ້ອງຍັງຍົກຂາເນາະ ເປັນບານອອກຂ້າງອີກແລ້ວ ເປັນບານໂຍນຂອງທີມຈາກ ສ.ປາຈີນ ເນາະ. ໂອ້ ຖືວ່າສະໄລເຕະອອກຂ້າງອີກເນາະ. ຕອນນີ້ແມ່ນພະຍາຍາມເນາະ ນ້ອງໆພະຍາຍາມບໍ່ໃຫ້ທີມຈາກ ສ.ປາຈີນ ໄປໃກ້ປະຕູເນາະ ແຕ່ວ່າບານມັນຢູ່ທີ່ໝາຍເລກ 12. ໂອ້ ສະໄລ ບານຍິງໄປລູກນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ. ໂອ້ ເຂົາເຈົ້າພະຍາຍາມບຸກຂະໜາດເນາະ. ຖືວ່າຕອນນີ້ແມ່ນທີມຈາກ ສປ ຈີນ ບຸກໜັກເນາະເຈົ້າ. ສ່ວນນ້ອງໆເຮົາກໍສາມາດ ກໍສູ້ເຕັມທີ່ເນາະ ເພື່ອທີ່ຈະຕ້ານລູກການບຸກຂອງເຂົານັ້ນເອງ. ບານຜິດເຄຍໄປລູກນີ້. ບານຢູ່ທີ່ນັກຮັບ ນັກຮັບຍາວຂຶ້ນໄປທີ່ປີກຂວາ. ໂອ້ ຍັງໄປໄດ້ຢູ່. ບານອອກຫຼັງໄປແລ້ວເນາະເຈົ້າ, ຖືວ່າກຳມະການໃຫ້ເປັນລູກເຕະຂຶ້ນຂອງ WAG. ບານມາທີ່ທັນວາລູກນີ້ຄົນດຽວ. ທັນວາຍິງໄປລູກນີ້ ໂອ້ຍ ເກືອບເນາະເຈົ້າ. ຖືວ່າຍິງໄປຖືກມືຜູ້ຮັກສາປະຕູປັດອອກດ້ານຂ້າງ ດ້ານຫຼັງໄປເນາະເຈົ້າ. ເປັນບານເຕະມຸມຂອງ WAG. ມາເບິ່ງວ່າລູກນີ້ຈະສາມາດ ມັງກອນເປີດໄປລູກນີ້. ມັງກອນຍັງທັນຢູ່, ກຳມະການຍົກທຸງເປັນບານລ້ຳໜ້າໄປແລ້ວເນາະເຈົ້າ. ເຈົ້າ ສຳລັບເວລານີ້ແມ່ນຢູ່ທີ່ຕັກລະ 20 ນາທີເດີເຈົ້າ. ບານຢູ່ທີ່ນາຍ ກວດຍາວມາໃຫ້ທີ່ຟຣີ, ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະເຈົ້າ. ຖືວ່າ WAG ເຮົາສາມາດເອົາຊະນະທີມຈາກ ສປ ຈີນ ໄປແລ້ວ, ຖືວ່າສາມາດຜ່ານເຂົ້າຮອບຊິງຊະນະເລີດເນາະ. ຖືວ່ານ້ອງໆພູມໃຈ ແລະກໍດີໃຈຫຼາຍເນາະ, ເພາະວ່າເປັນຄັ້ງປະຫວັດສາດເນາະ ທີ່ວ່ານ້ອງໆເຮັດໄດ້ເນາະ ແລະກໍຜ່ານເຂົ້າຮອບຊິງຊະນະເລີດນັ້ນເອງ ສຳລັບ U9 ປີເດີເຈົ້າ. ສຳລັບລຸ້ນສືບທອດເນາະ ເຊິ່ງເປັນລຸ້ນສືບທອດຂອງລຸ້ນອ້າຍເນາະ ຂອງລຸ້ນອາຍຸ 11 ປີ ແລະ ອາຍຸ 13 ປີນັ້ນເອງເນາະເຈົ້າ. ໂອ້ ນ້ອງໆມີການຂອບໃຈກັນເອງເນາະ, ຂອບໃຈສຳລັບທີມຄູ່ຕໍ່ສູ້ເນາະ. ໂອ້ ບໍ່ແມ່ນເນາະເຈົ້າ, ນ້ອງໆມາຂໍໂທດເນາະ ທີ່ວ່າໄດ້ເຮັດ ທີ່ວ່ານ້ອງໆຍິງເຂົ້າແລ້ວໄປເຮັດປາກຈຸໃສ່ເນາະ, ກໍຄືແບບຄ້າຍໆວ່າການເຍີ້ຍນັ້ນເອງເນາະ, ທີ່ວ່ານ້ອງໆໄດ້ຂໍໂທດໄປແລ້ວ. ເຈົ້າເນາະ ຂອບໃຈທ່ານຜູ້ຊົມທຸກທ່ານເນາະ ທີ່ຕິດຕາມ ແລະ ໃຫ້ກຳລັງໃຈນ້ອງໆ WAG ນາຄາຂອງເຮົາເນາະ, ເຊິ່ງນ້ອງໆສາມາດເຮັດໄດ້ແລ້ວເນາະ, ເຊິ່ງສາມາດຜ່ານເຂົ້າຮອບສີ່ທີມ ໂອ້ ເຂົ້າຮອບຊິງຊະນະເລີດເນາະເຈົ້າ ໄປເປັນທີ່ຮຽບຮ້ອຍເນາະ, ເຊິ່ງຈະຊິງຊະນະເລີດໃນມື້ອື່ນນັ້ນເອງເນາະເຈົ້າ. ເອົາດີໆ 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 ເອົາ ເຮັດຈັ່ງໃດ? ຂອບໃຈຈັ່ງໃດ? ໝູ່ຍັງບໍ່ທັນມາພຸ້ນນະ. ເອົາພ້ອມກັນແມ້ ພ້ອມກັນແມ້ ເອີ້ນໝູ່ມາດີໆ. ຊະນະ ເຮັດປີ້ງງົວໃຫ້ກິນເດີ. ເຮັດປີ້ງເຂົ້າປຽກ. ປີ້ງເຂົ້າປຽກຈັ່ງໃດ? ຊະນະແລ້ວປີ້ງງົວໃຫ້ກິນເດີ. ເອົາເຂົ້າປຽກມາປີ້ງ. ເຈົ້າເນາະ ສຳລັບນັດຊິງ ດຽວທາງເຮົາຈະແຈ້ງອີກເທື່ອໜຶ່ງເດີເຈົ້າ. ຢ່າບັງນະ. ຖອຍອອກໄປ ຖອຍອອກໄປໜ້ອຍໜຶ່ງ ຖອຍອອກໄປໜ້ອຍໜຶ່ງ. ໂອເຄ ເອົາ ນຳ ນຳ ນຳໄວ້. ໜຶ່ງ ສອງ ສາມ ໂອ້ ໃຈກອງເຊຍ ພີ່ນ້ອງກອງເຊຍ ພີ່ນ້ອງ ເຈົ້າເນາະ ເຂົ້າຊິງແລ້ວ ພີ່ນ້ອງເຊຍ ເຊຍດ້ວຍເຫລອ? ຢ່າລືມຕົ້ມເຂົ້າປຽກເດີ ມື້ອື່ນກັບ ຢ່າລືມ ເຂົ້າເຊຍແລ້ວປີ້ງງົວໃຫ້ກິນ. ຢ່າຊີ້ໜ້າແມ່ ໂອ້ຍ. ວັນພຸດກັບ ອໍ ວັນພຸດກັບ ຢ່າລືມເດີ ຈະກິນປີ້ງງົວ. ບອກໃຜນີ້ ບອກໃຜນີ້? ກິນຕຳບັກຫຸ່ງກັບເຂົ້າປຽກ. ເອີ ບອກອີ່ພໍ່ກັບອີ່ ອີ່ແມ່ເດີ ອີ່ພໍ່ກັບອີ່ແມ່ຟັງເດີ. ຖືວ່ານ້ອງໆນີ້ແມ່ນຄິດຮອດອາຫານລາວແຮງເນາະ ເພາະວ່າມານີ້ແມ່ນບໍ່ໄດ້ກິນ. ເຈົ້າເນາະ ຊິແຂ່ງຕໍ່ ໄປແຂ່ງໄປ CII ໄປ ໄປ CII. ດຽວເຮົາຂໍປິດໄລຟ໌ກ່ອນ ແລ້ວມາພົບກັນໃໝ່ອີກ. ໂອເຄເນາະເຈົ້າເນາະ ສຳລັບຢູ່ເກົ້າເຮົາແມ່ນໄດ້ຈົບລົງເປັນພິທີຮຽບຮ້ອຍເນາະ. ສະນັ້ນເນາະ ເຮົາຈະໄປເບິ່ງຢູ່ 11 ຕໍ່ເດີເຈົ້າ ແຕ່ວ່າເຮົາຈະໄດ້ປິດໄລຟ໌ກ່ອນເດີເຈົ້າ. ສະນັ້ນອີກ 5 ນາທີເນາະ ສະນັ້ນຝາກແຟນບານທຸກທ່ານກັບເຂົ້າມາຊົມໃໝ່ອີກເດີເຈົ້າ. ສະນັ້ນຕອນນີ້ອີກຢ່າງໜຶ່ງ ອີກເທື່ອໜຶ່ງເນາະເຈົ້າ ຂອບໃຈເນາະ ທັງທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ອຳນວຍຄວາມສະດວກໃຫ້ນ້ອງໆ ໃຫ້ທີມເຮົາທາງດ້ານເອກະສານຕ່າງໆເນາະ ແລ້ວກໍຂອບໃຈທາງດ້ານເດີ່ນລ້ານຊ້າງເນາະ ທີ່ອຳນວຍຄວາມສະດວກໃຫ້ນ້ອງໆໄດ້ຝຶກແອບເນາະ. ຂອບໃຈທາງເສື້ອຜ້າໄມເວ ທີ່ສະໜັບສະໜູນໃຫ້ນ້ອງໆໄດ້ໃສ່ເສື້ອງາມໆມາແຂ່ງຂັນໃນລາຍການນີ້. ຂອບໃຈທາງດ້ານໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນມາແຂ່ງຂັນໃນລາຍການນີ້ ພ້ອມດ້ວຍໂຮງຮຽນຕ່າງໆເນາະເຈົ້າ ທີ່ອະນຸຍາດໃຫ້ນ້ອງໆໄດ້ຂາດໂຮງຮຽນມາແຂ່ງຂັນຢູ່ທີ່ ສປ ຈີນນີ້ເຊັ່ນດຽວກັນເນາະເຈົ້າ. ແລ້ວກໍຂອບໃຈທາງດ້ານກອງເຊຍທຸກທ່ານເນາະ ທີ່ຮັບຊົມຮັບເຊຍ ແລະ ເປັນກຳລັງໃຈໃຫ້ນ້ອງໆ U9 ລຸ້ນຢູສືບທອດເຮົາໄດ້ຜ່ານເຂົ້າຮອບຊິງຊະນະເລີດເນາະ. ແລ້ວກໍຂອບໃຈທຸກໆທ່ານເນາະ. ຕອນນີ້ແມ່ນເຮົາຈະໄປເບິ່ງ ຂ້າພະເຈົ້າຈະໄດ້ປິດໄລຟ໌ກ່ອນເນາະ ແລ້ວຈະໄດ້ໄລຟ໌ອີກເທື່ອໜຶ່ງເນາະ ກໍຄືໄລຟ໌ລຸ້ນອາຍຸ 11 ປີເນາະ ທີ່ແຂ່ງຂັນໃນຮອບແປດທີມນັ້ນເອງເນາະເຈົ້າ. ສີ່ ແປດ ຮອບແປດແລ້ວເຂົ້າສີ່ແນ່ນອນ ເຈົ້າເນາະ ຮອບແປດຕົວ ສີ່ ຕອນນີ້ເຊມີໄຟນອລແລ້ວແມ່ນບໍ່? ຮະ? ເຊມີນຳກັນຕອນນີ້ນະ. ເສືອ ຮອບສີ່ຫວາ? ຮອບສີ່ຕົວ ຮອບ 11 ເທົ່ານັ້ນ. ແມ່ນ. ໂອ້ ເນາະເຈົ້າເນາະ ຂໍໂທດຂໍອະໄພເດີເຈົ້າ. ຮອບສີ່ທີມເນາະ ສຳລັບລຸ້ນອາຍຸບໍ່ເກີນ 11 ປີນັ້ນ. ສະນັ້ນຕອນນີ້ຂ້າພະເຈົ້າຂໍຈົບໄລຟ໌ໄປກ່ອນເດີເຈົ້າ. ສະບາຍດີ.